ຊື່ລືຊາຢູ່ໃນອາຊີ ຊາວລາວຜູກພັນໄມຕີ ຮ່ວມສາມັກຄີຮັກຫໍ່ໂຮມກັນ ຮັກຊາດຮັກປະເທດເຮົາ ຮັກເຈົ້າປົກເກດເກສາ ຮ່ວມຮັກຮ່ວມສາສະໜາ ແຕ່ບູຮານມາຮັກສາດິນແດນ ບໍ່ໃຫ້ຊາດໃດມາລວນ ຮາວີລົບກວນຍາດແຍ່ງຊິງເອົາ ໃຜຄືນເຂົ້າມາລຸນວາຍ ສູ້ຈົນຕົວຕາຍຕ້ານທານສັດຕູ ຊ່ວຍເຊີດຊູເລືອດເນື້ອເຊື້ອເຜົ່າ ຟື້ນຟູກູ້ເອົາບັນເທົາທຸກການ. ສະບາຍດີທ່ານຜູ້ຊົມລາຍການຂ່າວຢູ່ໃນຂະນະນີ້. ລາຍການທີ່ທ່ານຊົມຢູ່ໃນຂະນະນີ້ແມ່ນລາຍການປະຈຳສັບປະດາ ຮ້ອງວ່າລາຍການເຈາະບັນຫາຊອກຫາທາງອອກ, ນຳສະເໜີໂດຍອົງການພັນທະມິດເພື່ອປະຊາທິປະໄຕໃນລາວ ຈາກສະຫະລັດອາເມລິກາ. ມື້ນີ້ກໍເຊັ່ນເຄີຍ ພວກເຮົາຄະນະຈັດທຳມີສາມຄົນ, ມີຂ້າພະເຈົ້າເອງ ວັນລັງ ຄຳສຸກ ຈາກພອດແລນ ໂອເຣກອນ, ທ່ານໄມໂຄ ແພງດີ ຈາກເມືອງແຊນດີເອໂກ ລັດຄາລິຟໍເນຍ ແລະ ທ່ານຈັນສີ ຈາກເມືອງຣັອກກິງແຮມ ລັດນອດຄາໂຣໄລນາ ເຂົ້າມາຮ່ວມໃນລາຍການມື້ນີ້ ຍົກບັນຫາຕ່າງໆ ທີ່ວ່າອາທິດທີ່ຜ່ານມາມີສຳຄັນຫຼາຍມື້ນີ້ ຂ້າພະເຈົ້າຄິດວ່າຈັ່ງຊັ້ນ. ແຕ່ວ່າກ່ອນເຮົາຊິເຂົ້າໃນເນື້ອໃນ ແລະ ລາຍການຂອງພວກເຮົາ ລາຍລະອຽດ ພວກເຮົາຈະຂໍໃຫ້ເຊື້ອເຊີນທ່ານໄມໂຄ ແພງດີ ແລະ ທ່ານຈັນສີ ຖາມຂ່າວຄາວຜູ້ຕິດຕາມລາຍການຂອງເຮົາ. ຂໍເຊີນເລີຍ ທ່ານທັງສອງ. ໂອເຄ ກ່ອນອື່ນກະຂໍສະບາຍດີທ່ານປະທານວັນລັງ ຄຳສຸກ. ເຈົ້າ ສະບາຍດີ. ຂໍສະບາຍດີທ່ານຈັນສີ ມະນີວັນ ແລ້ວກໍຂໍສະບາຍດີສະມາຊິກພັນທະມິດຂອງອົງການພັນທະມິດປະຈຳສະຫະລັດອາເມລິກາ ແລ້ວກໍຂໍສະບາຍດີພໍ່ແມ່ພີ່ນ້ອງລາວຜູ້ຕິດຕາມລາຍການ. ຂ້າພະເຈົ້າ ໄມໂຄ ແພງດີ ຈາກເມືອງຊານດີເອໂກ ລັດຄາລິຟໍເນຍ. ມື້ນີ້ເຮົາກໍມາຄົບຮອບເຮັດລາຍການຕາມປະຈຳອາທິດເນາະ. ກ່ອນຈະເຂົ້າບັນຫາເລິກ ເຮົາກໍຂໍໃຫ້ທ່ານຈັນສີຖາມສະບາຍພໍ່ແມ່ພີ່ນ້ອງລາວກ່ອນ. ເອົາ ຂໍເຊີນທ່ານຈັນສີ. ຂໍຂອບໃຈ. ກ່ອນອື່ນກໍຂໍຖາມສະບາຍດີທ່ານວັນລັງ ຄຳສຸກ ເຈົ້າ ປະທານພັນທະມິດປະຊາທິປະໄຕໃນລາວຈາກສະຫະລັດອາເມລິກາ. ສະບາຍດີທ່ານໄມໂຄ ແພງດີ ຮອງປະທານພັນທະມິດປະຊາທິປະໄຕໃນລາວຈາກສະຫະລັດອາເມລິກາ. ຂ້າພະເຈົ້າ ຈັນສີ ມະນີວັນ ຈາກລັດນອດຄາໂຣໄລນາ ສະຫະລັດອາເມລິກາ. ຂໍຖາມສະບາຍດີພໍ່ແມ່ພີ່ນ້ອງລູກຫຼານຢູ່ພາຍໃນປະເທດ ແລະ ຢູ່ທົ່ວມຸມໂລກນີ້ ທີ່ເປັນລາວທີ່ວ່າອອກຈາກປະເທດມາກໍດີ ແລ້ວກະພໍ່ແມ່ພີ່ນ້ອງທຸກໆທ່ານທີ່ຕິດຕາມຮັບຟັງລາຍການຂອງອົງການພັນທະມິດປະຊາທິປະໄຕຈາກສະຫະລັດອາເມລິກາ. ພວກເຮົາກໍຂໍຂອບມົກຂອບໃຈທຸກໆທ່ານທີ່ຕິດຕາມຮັບຟັງລາຍການຂອງພວກເຮົາເນາະ. ເອົາ ຂໍຂອບໃຈ. ຂໍຂອບໃຈນຳທ່ານສຸພາບບຸລຸດທັງສອງ. ທ່ານຜູ້ຊົມທີ່ເຄົາລົບ, ໃນອາທິດທີ່ຜ່ານມານີ້ກໍມີຂ່າວທາງອອກທາງຢູທູບທີ່ພວກເຮົາໄດ້ຕົກລົງກັນ ຄືວ່າມີຄວາມສຳຄັນ ແລະ ສົມຄວນທີ່ຈະເອົາມາມີການຄົ້ນຄວ້າ ແລະ ກະຖົກຖຽງແລກປ່ຽນຄວາມຄິດຄວາມເຫັນກັນ. ຄລິບດັ່ງກ່າວນີ້ແມ່ນຄລິບໃນວາລະຂອງທ່ານ ທອງລຸນ ສີສຸລິດ ປະທານປະເທດ ຂອງປະທານ ສປປ ລາວ ໄດ້ໃຫ້ໂອວາດ ຄັນຊິເວົ້າລະຢູ່ໃນວົງຄະນະກຳອຳນາດບໍລິຫານຢູ່ໃນປະເທດລາວ ມີການທໍ້ຖອຍຕ່າງໆ ບໍ່ ມີຫຍັງກໍຕາມ. ແຕ່ວ່າກ່ອນຊິອັນນັ້ນ ລົງລາຍລະອຽດກັນ ພວກເຮົາຢາກຂໍເປີດນຳເອົາຫຼັກຖານນີ້ມາ ຄືວ່າເປັນກາແຊັດເທບນີ້ລະ ມາເປີດໃຫ້ເອົາຟັງສຽງຈັກ 2-3 ນາທີ ເພື່ອເຮົາຈະຮູ້ຈັກຕົ້ນຕໍວ່າເຫດຜົນພວກເຮົາເອົາມາມີເຫດຜົນຈັ່ງໃດ ບໍ່ແມ່ນພວກເຮົາໄດ້ແຕ່ງຕັ້ງຂຶ້ນເອງ. ແລ້ວກໍຂໍເຊີນເດີ ທ່ານຜູ້ຕິດຕາມລາຍການຂອງພວກເຮົາ. ຈຸດອຸດຕັນທຸກ ມື້ນີ້ໃນປະເທດເຮົາ ບໍ່ແມ່ນຢູ່ທີ່ແນວທາງນະໂຍບາຍ, ຫາກແຕ່ຢູ່ທີ່ຄວາມສາມາດໃນການຫັນແນວທາງນະໂຍບາຍໃຫ້ອອກມາສູ່ການປະຕິບັດທີ່ມີປະສິດທິຜົນ, ອອກມາເປັນຮູບປະທຳ, ໃຫ້ເກີດດອກອອກຜົນຕົວຈິງນັ້ນເອງ. ຮຽນບັນດາສະຫາຍ, ເພື່ອຕອບສະໜອງຄວາມຮຽກຮ້ອງຕ້ອງການທີ່ນັບມື້ນັບສູງຂອງການພັດທະນາຊາດເຮົາໃນໄລຍະໃໝ່, ພວກເຮົາຕ້ອງເປັນເອກະພາບກັນໃນລະດັບສູງ ແລະ ມີຄວາມເດັດຂາດໃນລະດັບສູງໃໝ່ ທາງດ້ານຈິນຕະນາການ, ທາງດ້ານຄວາມຕັດສິນໃຈບຸກທະລຸໄປສູ່ການຫັນປ່ຽນຢ່າງແຂງແຮງໃນການປະຕິບັດ. ກ່ອນອື່ນຕ້ອງກ້າວເຂົ້າສູ່ການເວົ້າໃຫ້ໄປສູ່ ຂໍຂັດໄປເນາະ ບໍ່ຈຳເປັນຕ້ອງຕອນນັ້ນກໍຂັດໄປ ແຕ່ມີຫຍັງກໍຕາມ ແຕ່ວ່າພວກເຮົາໄດ້ເອົາມາເປີດໃຫ້ຟັງແລ້ວ ເປັນຫຼັກຖານອັນໜຶ່ງທີ່ວ່າພວກເຮົາເອົານຳຂຶ້ນມາສະເໜີ ບໍ່ແມ່ນພວກເຮົາໄດ້ປຸງແຕ່ງ ບໍ່ຫາເລື່ອງຫາລາວໃຫ້ພາກລັດມີຄວາມເສຍຫາຍ ດັ່ງທີ່ເປັນຄຳກ່າວຫາຂອງເພິ່ນຫັ້ນ ແລ້ວກໍ ແຕ່ວ່າຄວາມປາໄສຂອງເພິ່ນນີ້ມີຄວາມໝາຍແຫຼະ ຂ້າພະເຈົ້າ ພວກຄະນະຂອງພວກເຮົາໄດ້ຟັງໄດ້ໝົດລະ ໄດ້ຟັງທຸກບົດ ທຸກຕອນ ທຸກຄຳເວົ້າຫັ້ນລະ ມີຄວາມໝາຍຫຼາຍ. ຢາກໃຫ້ເພິ່ນເວົ້າຈັ່ງຊີ້ລະ ມາແຕ່ດົນແລ້ວ ແຕ່ວ່າມື້ນີ້ຫັ້ນ ມັນຊິອອກມາໃນລັກສະນະໃດ ແປວ່າຂ້າພະເຈົ້າຢາກເຊື້ອເຊີນທ່ານໄມໂກແພງດີ ໃຫ້ອອກຄວາມຄິດຄວາມເຫັນຊະວ່າເພິ່ນເປັນຫຍັງຈຶ່ງມາເວົ້າຈັ່ງຊີ້ອີກ ແປວ່າເລື່ອງຄະນະພັກລັດເພິ່ນນີ້ ຄຳເວົ້າແບບນີ້ນີ້ ຂ້າພະເຈົ້າເພິ່ນເຫັນເວົ້າມາແຕ່ໃດເດ້ ແຕ່ວ່າເພິ່ນບໍ່ປະຕິບັດບໍ? ເພິ່ນເວົ້າຄຳໜຶ່ງ ເພິ່ນບອກວ່າ ຈຸດຫຍັງເກາະ ອຸດຕັນຫັ້ນນະ ໂຕນີ້ກໍສະແດງວ່າມັນລົ້ມເຫຼວແລ້ວ ທຸກສິ່ງທຸກຢ່າງແລ້ວຕົວະ ນະໂຍບາຍນີ້. ທ່ານໄມໂກຄິດວ່າຈັ່ງໃດກັບທ່ານຈັນສີ? ເອົາເວົ້ານຳກັນ ເອົາຜູ້ລະ 4-5 ນາທີເນາະ ປ່ຽນລອບກັນຂຶ້ນມາເປັນສອງສາມລອບ. ຂໍເຊີນທ່ານໄມໂກແພງດີ. ໂອເຄ ກະຄືພວກເຮົາກໍໄດ້ເປີດຄລິບໃຫ້ພໍ່ແມ່ພີ່ນ້ອງຟັງນຳກັນໜ້ອຍໜຶ່ງເນາະ. ອັນນີ້ແມ່ນຄລິບ ອັນນີ້ກໍຊິແມ່ນວ່າຜູ້ຄົນກໍຊິໄດ້ຟັງກັນລະ ເພາະວ່າແມ່ນຄລິບ ແມ່ນການໂອ້ລົມຂອງທ່ານປະທານທອງລຸນ ໃຫ້ພະນັກງານໃນພັກລັດຂອງເພິ່ນນັ້ນນະ ທຸກໆຊັ້ນທຸກຕຳແໜ່ງ ໃຫ້ຊາບຊຶ້ມໃນທິດທາງແນວທາງຂອງເພິ່ນເປັນແນວນັ້ນເນາະ. ແລ້ວບັດນີ້ຂ້າພະເຈົ້າມາເບິ່ງວ່ານີ້ ກະອັນນີ້ນີ້ເພິ່ນກະເຄີຍຄືເວົ້າຢູ່ ແລ້ວກະຄືເຫັນວ່າມັນບໍ່ໄປບໍ່ມາເນາະ ແລ້ວເພິ່ນກະມາເນັ້ນໜັກອີກ ເວົ້າເລື່ອງສ່ວນຫຼາຍເພິ່ນວ່າອີ່ຫຍັງ ພະນັກງານພັກລັດນີ້ທິດສະດີຫຼາຍ ເວົ້າຫຼາຍກວ່າເວົ້າ ເວົ້າຫຼາຍແລ້ວກະພາກປະຕິບັດບໍ່ໄດ້ ເພິ່ນວ່າ. ແລ້ວຄັນຊິເວົ້າແລ້ວກະ ອັນໝູ່ນີ້ນີ້ນະ ມັນແມ່ນຫຍັງ? ມັນແມ່ນເລື່ອງການເມືອງ ມັນກໍເລື່ອງຂອງພວກທ່ານຫັ້ນ ລະບົບການເມືອງຂອງພວກທ່ານຫັ້ນ ມັນເປັນແນວນັ້ນ ມັນໄປແບບນັ້ນ ແລ້ວກໍພວກທ່ານກໍຮຽນຮັບຮູ້ເຂົ້າໄປແນວນັ້ນ ເວົ້າງ່າຍໆຊະ. ຄັນຊິເວົ້າແລ້ວ ຄັນເລື່ອງພາກປະຕິບັດ ທິດສະດີ ແລະ ພາກປະຕິບັດ ໃຜກໍຮູ້. ແລ້ວກໍຄັນຜູ້ໃດໄດ້ຟັງທິດສະດີ ຄລິບໂຕນີ້ ຄັນຍາວໆນະ ກໍຊິເຂົ້າໃຈລະອຽດເບິດລະ. ຂ້າພະເຈົ້າວ່າພໍ່ແມ່ພີ່ນ້ອງລາວກໍຊິຮັບຮູ້ນຳກັນແລ້ວ. ແລ້ວມື້ນີ້ພວກເຮົາເອົາມາທວນຄືນອີກ. ບັດນີ້ຄັນເຮົາມາປຽບທຽບຊະແລ້ວນີ້ ເພິ່ນກໍພັດທະນາ ເພິ່ນກໍເປັນການຄຸ້ມຄອງບໍລິຫານພັດທະນາບ້ານເມືອງມາ 50 ປີ ກໍເປັນພັກປະຊາຊົນປະຕິວັດລາວເຮັດເບິດ. ຕົວຈິງວ່າເປັນແນວໃດ? ລະມັນດີບໍ່? ມັນກ້າວໜ້າບໍ່? ການສ້າງສາພັດທະນາຂອງ ສປປ ລາວນີ້ ມັນມີບັນຫາຫຍັງບໍ່? ເລື່ອງເສດຖະກິດບໍ? ການເມືອງບໍ? ການສັງຄົມບໍ? ການຢູ່ກິນ ສຳຄັນທີ່ສຸດກໍແມ່ນເລື່ອງການເສດຖະກິດນັ້ນແຫຼະ. ບັດນີ້ເຮົາມາເບິ່ງແລ້ວນີ້ 50 ປີຜ່ານມາແລ້ວ ຜົນງານເສດຖະກິດນີ້ມັນບໍ່ດີ ມັນບໍ່ໄດ້ ມັນມີແຕ່ທຸກໄປໜ້າ ປະຊາຊົນທຸກຍາກ. ເລື່ອງເສດຖະກິດນີ້ ເລື່ອງປາກເລື່ອງທ້ອງ ເລື່ອງເສດຖະກິດນີ້ແຫຼະ ມັນມີບັນຫາ ກໍຊິຮູ້ນຳກັນລະ ເສດຖະກິດຂອງລາວເປັນແນວໃດ? ການເງິນເປັນແນວໃດ, ລາຄາສິນຄ້າເປັນແນວໃດ, ຕົກຢູ່ໃນບາດນີ້ ເຮົາຮູ້ເບິດ. ບາດນີ້ເພິ່ນກໍມາເວົ້າ ຄັນຊິເວົ້າແລ້ວ ເພິ່ນກໍຊິຮູ້ແລ້ວ ແຕ່ມັນອົດບໍ່ໄຫວ ຫຼືວ່າສະພາບການມັນຮອດສຸດມັນລະກະ ຈຶ່ງໄດ້ມາອອກມາເວົ້າເດ້ ຈຶ່ງມາອອກມາເວົ້າມາວ່າ. ແຕ່ວ່າກະຄັນຊິເວົ້າລະ ຂ້າພະເຈົ້າເຄີຍເວົ້າຫຼາຍເທື່ອລະ ທຸກສິ່ງທຸກຢ່າງມັນກໍແມ່ນເລື່ອງການເມືອງ ເພາະວ່າລະບົບການເມືອງຂອງພວກທ່ານມັນເປັນແນວນັ້ນ ພາກັນເຮັດແນວນັ້ນ ມັນຈຶ່ງບໍ່ໄປ ມັນຈຶ່ງບໍ່ເດີນ. ວັນນີ້ຈຶ່ງອອກມາເວົ້າ ເພິ່ນວ່າຫຍັງ ພະນັກງານເພິ່ນນີ້ ເວົ້າຫຼາຍຄົນເຮັດ ເອົາ ເວົ້າຫຼາຍແລ້ວ ທິດສະດີພວກເຈົ້າ ເທໂອຣີພວກເຈົ້າ. ຄັນຈະເວົ້າແລ້ວນະ ຂ້າພະເຈົ້າຊິເວົ້າໃຫ້ຟັງສັກໜ້ອຍໜຶ່ງ ເວົ້າເລື່ອງການສຶກສານີ້ລະ ເລື່ອງປັດຊະຍານີ້ລະ ເລື່ອງປັດຊະຍາການສຶກສານີ້ລະ ຂ້າພະເຈົ້າໄດ້ຮຽນມາເບິດລະ ຟີໂລໂຊຟີຂອງສັງຄົມນິຍົມແນວໃດ ຟີໂລໂຊຟີຂອງຝ່າຍໂລກເສລີປະຊາທິປະໄຕວ່າໃດ ຂ້າພະເຈົ້າຮຽນຜ່ານມາເບິດແລ້ວ. ຂ້າພະເຈົ້າບອກໄວ້ໄດ້ວ່າລະ ເລື່ອງອັນນ່າ ເວົ້າຂອງສັງຄົມນິຍົມມັນຊະ ທິດສະດີສັງຄົມນິຍົມພໍດີ ເທໂອຣີນີ້ນະ ເຂົາເຈົ້າຖືເປັນເລື່ອງໃຫຍ່ ເລື່ອງແປຣັກຕິກ ເລື່ອງພາກປະຕິບັດນີ້ ເຂົາເຈົ້າຖືເບົາ. ເຫັນບໍ່ ເພິ່ນສ້າງໂຮງຮຽນທິດສະດີການເມືອງໄວ້ຢູ່ໃສ ໂຮງຮຽນທິດສະດີການເມືອງທັງງ່ອນແຕ່ສະໄໝພຸ້ນ ດຽວນີ້ຍັງຢູ່ບໍ່ ຫຼືຖິ້ມແລ້ວກໍບໍ່ຈັກ ຂ້າພະເຈົ້າກໍບໍ່ຮູ້. ອັນນັ້ນຊິສ້າງມາຫຍັງຫຼາຍແທ້ ແຕ່ວ່າລະບົບພວກເຈົ້າຕ້ອງເຮັດແບບນັ້ນ ພວກເຈົ້າຕ້ອງຮຽນທິດສະດີການເມືອງໃຫ້ໜັກແໜ້ນ ໃຫ້ກຳແໜ້ນ ເພິ່ນວ່າແນວນັ້ນ. ມັນຊິຄ່ອຍໄປ ເພິ່ນວ່າ. ແລ້ວບັດນີ້ຄັນເວົ້າເລື່ອງອັນທິດສະດີ theory and practice ທິດສະດີປະຕິບັດຂອງຝ່າຍໂລກເສລີປະຊາທິປະໄຕນີ້ ເຂົາບໍ່ເດ້. ຖ້າວ່າໂຕໃດທິດສະດີມັນເອົາມາເຮັດເບິ່ງແລ້ວນີ້ ມັນບໍ່ໄປນະ ເຂົາເອົາຖິ້ມ ໃຊ້ການບໍ່ໄດ້ ເຂົາເອົາຖິ້ມ. ແຕ່ວ່າຝ່າຍໂລກສັງຄົມນິຍົມເພິ່ນບໍ່ເອົາຖິ້ມ ເພິ່ນຍັງຮັກສາໄວ້ຢູ່. ອັນນີ້ມັນມີອັນຕ່າງກັນເດ້ ພໍ່ແມ່ພີ່ນ້ອງ. ຖ້າຜູ້ໃດເປັນນັກສຶກສາປັນຍາຊົນໄດ້ຮຽນຟີໂລໂຊຟີຂອງລະຫວ່າງອັນສັງຄົມນິຍົມກັບເສລີປະຊາທິປະໄຕ ຊິເຂົ້າໃຈລະ. ຂ້າພະເຈົ້າຂໍວ່າຈັ່ງຊັ້ນ. ບັດນີ້ເພິ່ນຈຶ່ງມາເວົ້າວ່າ ຂອງເພິ່ນນີ້ທິດສະດີເວົ້າຫຼາຍຄົນເຮັດ. ເອົາ ເວົ້າຫຼາຍຄົນເຮັດ ເຈົ້າຊິໄປຕິ ຈັ່ງຕິການເມືອງຂອງພວກທ່ານພຸ້ນ ຕິລະບົບຂອງພວກເຈົ້າພຸ້ນ ຂອງພວກເຈົ້າຮຽນແບບນັ້ນ ໃຫ້ຮຽນການເມືອງ ກຳເງິນໃຫ້ກາງແໜ້ນ ທິດທາງການຂຶ້ນ ກ້າວຂຶ້ນສັງຄົມນິຍົມ ເພິ່ນຮຽນທິດສະດີ ພວກເຈົ້າວ່າແນວນັ້ນ. ຊິວ່າຈັ່ງໃດ ເມື່ອມັນບໍ່ເປັນມາແລ້ວ ຈຶ່ງມາເອົາມາເວົ້າ. ດຽວນີ້ມັນເບິດທາງໄປແລ້ວ ເອົາມາເວົ້າ ເຂົາເອົາຖິ້ມແຕ່ດົນແລ້ວ. ນີ້ແຫຼະ ຕົວໃດຄືກັນ ທິດສະດີເອົາມາໃຊ້ແລ້ວມັນບໍ່ເວີກ ມັນບໍ່ໄປ ເຂົາເອົາຖິ້ມເດ້. ຢູ່ຝ່າຍໂລກທຶນນິຍົມນີ້ ເຂົາບໍ່ເອົາເດ້. ຢູ່ຫັ້ນ ນີ້ລະ ບັດນີ້ຫັ້ນ ເຮົາມາເຫັນແລ້ວ ກໍເພິ່ນເວົ້າອີກ ທິດສະດີຫຼາຍ ອັນທິດສະດີ ອັນລາຍງານແບບດອກໄມ້ ມັນມີມາແຕ່ດົນແລ້ວ ເວົ້າມາແຕ່ດົນແລ້ວ. ບັດນີ້ເພິ່ນຍັງເອົາມາເວົ້າ ລາຍງານແບບດອກໄມ້ຫັ້ນ ກໍເບິ່ງແດ່ ຢູ່ໃນກອງປະຊຸມຕ່າງໆ ຢູ່ໃນສະພາບໍ ຢູ່ໃສຕ່າງໆ ເພິ່ນວ່າພະນັກງານເພິ່ນມາສະຫະປະຊາຊາດ ກໍລາຍງານດອກໄມ້ ເພິ່ນກໍຮູ້ມາແຕ່ດົນແລ້ວ ບັດນີ້ຈັ່ງເອົາມາເວົ້າວະ. ອັນນັ້ນລະ ເຂົາວ່າທິດສະດີນ້ຳເຕົ້າເປົ່າ. ເວົ້າໄປ ແຕ່ຕົວຕົນແລ້ວມັນເຮັດບໍ່ໄດ້ ບັດນີ້ຈັ່ງຊິມາຮັບຮູ້. ອັນນີ້ລະ ຊິມາຕ້ອງຕິພະນັກງານນີ້ບໍ່ໄດ້ ຕ້ອງຕິລະບົບການເມືອງ ຕ້ອງຕິລະບົບການປົກຄອງຂອງພວກທ່ານນີ້ ມັນເປັນແນວນັ້ນ ແລະ ພວກທ່ານກໍຮຽນກັນແບບນັ້ນ ສິດສອນກັນແບບນັ້ນ ຮັບຮູ້ກັນແບບນັ້ນ. ມັນຢູ່ຫັ້ນ ພໍ່ແມ່ພີ່ນ້ອງ ເພາະວ່າມັນຜິດ ມັນບໍ່ເວີກ ມັນບໍ່ໄປແລ້ວ ເວົ້າງ່າຍໆນີ້. ບັດນີ້ຈັ່ງເອົາມາເວົ້າມາວ່າ ມັນບໍ່ໄປ ມັນບໍ່ກ້າວໜ້າ. ນີ້ແຫຼະ ກໍເຮັດກັນເບິ່ງ ນີ້ແຫຼະ ເພິ່ນກໍທົດລອງມາເດ້ ອັນນ່າ 50 ປີ ຮູ້ຈັກແລ້ວ ອັນໃດດີບໍ່ດີ ອັນໃດເກີດຜົນບໍ່ເກີດຜົນ. ເພາະສະນັ້ນ ທິດສະດີມັນເປັນເລື່ອງຄຳເວົ້າຄຳວ່າ ທິດສະດີທີ່ຂຽນໄວ້ຊື່ໆ ພາກປະຕິບັດນີ້ເຈົ້າຕ້ອງເຮັດໄດ້. ມັນມີຕົນມີໂຕ ມັນມີຜົນງານ ມັນອອກມາໄດ້ ເຂົາຈຶ່ງຖືວ່າມັນດີເດ້ ພາກປະຕິບັດ ທິດສະດີ ແລະ ພາກປະຕິບັດ ເຂົາຈັ່ງຮັບຮູ້ ເຂົາຈັ່ງອັບຮູບເດ້. ຝ່າຍໂລກອັນເສລີປະຊາທິປະໄຕ ເຂົາຮຽນກັນແບບນັ້ນ ເຂົາສອນກັນຢູ່ໂຮງຮຽນ ມັນຕ້ອງໄປນຳກັນຄຽງຄູ່ກັນ. ແຕ່ວ່າຝ່າຍພວກເຈົ້ານີ້ບໍ່ແລ້ວ ຕ້ອງໃຫ້ກຳຫຍັງ ກຳການເມືອງໃຫ້ໜັກແໜ້ນ ເພິ່ນວ່າອີກ. ເພາະວ່າທຸກສິ່ງທຸກຢ່າງນີ້ ມີຫຍັງ ມັນຍັງມີສຸພາສິດເວົ້າເດ້ ຄຸນຄ່າຂອງຄົນຢູ່ທີ່ຜົນຂອງງານຫັ້ນແຫຼະ. ຜົນຂອງງານແມ່ນຫຍັງ? ເຈົ້າຊິໄດ້ຜົນຂອງງານແມ່ນພາກປະຕິບັດຂອງເຈົ້າຫັ້ນແຫຼະ. ເຈົ້າປະຕິບັດໄດ້ ເຈົ້າເຮັດໄດ້ ມັນຈຶ່ງອອກມາຜົນງານທີ່ດີ ອັນນັ້ນແລ້ວ. ປານນັ້ນພວກເຈົ້າຍັງມັນນັ້ນຢູ່ຫວາ ເວົ້າໄປເວົ້າມາ ເວົ້າໄປເວົ້າມາ ອັນເກົ່າເບິດປີ. ເພາະສະນັ້ນເອົາຖິ້ມ ທິດສະດີອັນເກົ່າ ພວກເຈົ້າເກົ່າມັນບໍ່ເວີກ ແລ້ວໄປເອົາຖິ້ມ ເອົາອັນໃໝ່ມາເຮັດ. ອັນນີ້ລະ ການສ້າງສາພັດທະນາບ້ານເມືອງມັນບໍ່ໄປ. ຂ້າພະເຈົ້າເຄີຍເວົ້າຫຼາຍເທື່ອ ກໍຍ້ອນລະບົບການເມືອງຂອງພວກນັ້ນ ມັນເປັນອຸປະສັກໃນການທີ່ມາສ້າງສາພັດທະນາຢູ່. ບໍ່ຕີໃຜ ຊິມາຕີປະຊາຊົນບໍ ຕີພະນັກງານບໍ ມັນບໍ່ແມ່ນ. ຕິອັນໃດ? ຕິແມ່ນທິດສະດີການເມືອງຂອງພວກທ່ານນັ້ນ ຕິລະບົບຂອງພວກທ່ານ ມັນເປັນແນວນັ້ນ. ມັນເປັນແນວນັ້ນ. ອາເມລິການີ້ມັນລອງເບິດແລ້ວ ມັນທຣາຍເບິດແລ້ວ ມັນບໍ່ໄປແລ້ວ ມັນເອົາຖິ້ມໝົດທຸກສິ່ງທຸກຢ່າງໃນຢູ່ຫັ້ນ. ອັນລະ ຂ້າພະເຈົ້າ ທຸກສິ່ງທຸກຢ່າງວ່າມັນກໍແມ່ນເລື່ອງການເມືອງເບິດແລ້ວ. ການເມືອງດີ ເສດຖະກິດດີ ອະນາຄົດກໍດີ. ຂ້າພະເຈົ້າກໍເຄີຍເວົ້າຫຼາຍເທື່ອ ອັນນີ້ຄືກັນນີ້ ນີ້ແຫຼະ ການເມືອງຂອງພວກທ່ານແຫຼະມັນບໍ່ດີ ເສດຖະກິດກໍບໍ່ດີ ອະນາຄົດກໍບໍ່ດີ ເຫັນບໍ່? ນີ້ລະບັນຫາ ທຸກສິ່ງທຸກຢ່າງ. ແລ້ວກໍເພິ່ນບອກວ່າໃຫ້ລົບລ້າງອາດຍາສິດ ເລື່ອງອຳນາດອາດຍາສິດ. ອຳນາດອາດຍາສິດມັນເກີດຂຶ້ນຫຍັງ? ກໍເກີດຍ້ອນການເມືອງຂອງພວກທ່ານ ກໍເກີດລະບົບການເມືອງຂອງພວກທ່ານ. ເຫັນບໍ່? ອາດຍາສິດ ຜູ້ໃດເປັນອາດຍາສິດ ອຳນາດເກີດຈາກຫົວໜ້າ ເກີດຈາກຜູ້ນຳພາ ແລ້ວຕ່າງໆ ກໍເບິ່ງນີ້ແໝ. ຄັນວ່ານາຍບ້ານ ໂອ້ຍ ກໍມີອຳນາດ ເອົາແລ້ວ ຄັນມີອຳນາດແລ້ວກໍຂຶ້ນຢູ່ກັບໂຕໄດ໋ບາດນີ້. ນາຍທຶນມັນກໍຮູ້ ພວກທີ່ໄປຊື້ ມັນກໍເອົາເງິນແລ້ວໄປຊື້ຈ້າງຈັບອ້ອຍ ພວກທີ່ມີກຳອຳນາດ ພວກອາດຍາສິດຫັ້ນແຫຼ້ວ ແລ້ວກໍເຮັດໄປໂລໆເລໆແລ້ວ. ອັນນີ້ຄືກັນ ການສໍ້ລາດບັງຫຼວງນີ້ບໍ່ສິ້ນສຸດ. ສໍ້ລາດບັງຫຼວງແມ່ນໃດ? ແມ່ນນາຍພາເຮັດ ຫົວໜ້າພາເຮັດແລ້ວ. ຫົວໜ້າທີ່ມີອຳນາດເນຍ ຫົວໜ້າເປັນຜູ້ເຮັດ ຫົວໜ້າເປັນຜູ້ເຊັນ ກັບຄະນະລູກນ້ອງກໍເປັນທີມເວີກອັນດຽວນຳກັນເບິດ. ຜູ້ດຽວ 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 ຜູ້ດຽວມັນເຮັດບໍ່ໄດ້ ເລື່ອງອັນນ່ານີ້ຄືກັນ. ກໍມັນເກີດອາດຍາສິດຫັ້ນແຫຼະ. ເວົ້າຫຍັງ? ເລື່ອງອັນນັ້ນ ສໍ້ລາດບັງຫຼວງຄືກັນ. ເພາະສະນັ້ນມັນບໍ່ສິ້ນສຸດ. ມາສະຫຼຸບແລ້ວມັນຜິດຢູ່ລະບົບຂອງພວກທ່ານ, ລະບົບການປົກຄອງການເມືອງຂອງພວກທ່ານມັນເປັນແນວນັ້ນ. ຢູ່ຫັ້ນ ອັນນີ້ລະຂ້າພະເຈົ້າຍັງອັນນ່າ ຢາກເອົາມາເວົ້າ. ມັນກະ ຄັນຊິເວົ້າແລ້ວມັນກະຍາວຢູ່, ຄັນຊິເອົາໄປລະບຽບແຕ່ລະບ່ອນລະບ່ອນເນາະ. ຂ້າພະເຈົ້າຂໍໂຈະຢູ່ນີ້ກ່ອນ, ຊິໃຫ້ຜູ້ອື່ນອອກຄຳຄິດຄຳເຫັນກ່ອນ. ເອົາ ທ່ານວັນລັງ. ເຊີນທ່ານຈັນສີເດີ ຜູ້ຕໍ່ໄປ. ຂອບໃຈເນາະ ທ່ານໄມໂກເວົ້າມາກັນເລື່ອງປະທານປະເທດ ເພິ່ນເອົາມາຄວາມຄິດຄວາມເຫັນ ແລ້ວກໍອອກແຜນການຂອງເພິ່ນ ເຮັດຫຍັງກໍໄປກໍບໍ່ໄດ້ຫັ້ນ. ມັນເລື່ອງທີ່ວ່ານະໂຍບາຍເພິ່ນຫັ້ນ ບາງອັນກໍມັນກໍດີຫຼາຍອັນຢູ່ ແຕ່ວ່າເລື່ອງປະຕິບັດນີ້ມັນບໍ່ໄດ້ຈັກອັນ ເພາະວ່າມັນກໍຍ້ອນລະບອບການປົກຄອງຂອງອັນພັກຄອມມິວນິດເພິ່ນເອງນັ້ນແຫຼ້ວ. ມັນເປັນຫຍັງ ປົກຄອງມາ 50 ປາຍປີຜ່ານມາແລ້ວ ການທຸກສິ່ງທຸກຢ່າງປະຕິບັດມາ ມັນບໍ່ມີແນວໄດ້ຈັກເທື່ອ ຄືອັນນ່າ ປະທານປະເທດທ່ານທອງລຸນເພິ່ນເວົ້າ ບໍ່ໄດ້ຫຍັງຈັກອັນ. ມັນກໍຍ້ອນພວກທ່ານລະບໍ່ມີສະໝອງ ບໍ່ມີປັນຍາ ແລະເປັນຫຍັງ ຖ້າພວກທ່ານອອກນະໂຍບາຍມາແລ້ວທຳບໍ່ໄດ້ ພວກທ່ານກໍຕິດຕາມເບິ່ງຕົວະວ່າປະທານປະເທດ ນາຍົກ ລັດຖະມົນຕີ ເຈົ້າແຂວງເຈົ້າເມືອງ ເອົາດຶງຂຶ້ນມາແລ້ວກໍມາສຶກສາ ມາພັດທະນາກັນ ເຮັດແນວໃດ ວິທີໃດມັນຈະດີ. ຖ້າພວກທ່ານບໍ່ເຮັດແນວນີ້ ປະຊາຊົນມັນກໍໄດ້ທຸກໄດ້ຍາກຢູ່ຫັ້ນແຫຼະ. ພວກທ່ານມີອຳນາດບາດໃຫຍ່ ແລະມີຫຍັງກໍຂົ່ມເຫງປະຊາຊົນ ຖືວ່າປະຊາຊົນນັ້ນເປັນຂີ້ຂ້າມາໃຊ້ພວກທ່ານ. ມັນບໍ່ແມ່ນເດີ ປະຊາຊົນນັ້ນເປັນເຈົ້າຂອງປະເທດ. ພວກທ່ານຫັ້ນເປັນຄົນທີ່ວ່ານຳປະເທດໃຫ້ຈະເລີນຮຸ່ງເຮືອງ. ພວກທ່ານລະດຶງປະເທດລົງມາ ແຕ່ສະໄໝກ່ອນ 75 ປະເທດລາວບໍ່ເປັນແນວນີ້ເດີ. ພໍ່ແມ່ພີ່ນ້ອງລູກຫຼານນີ້ເກີດໃໝ່ໃຫຍ່ລຸນ ສະໄໝແຕ່ກ່ອນຫັ້ນ ຄົນໄທຄົນນັ້ນໄປເຮັດວຽກຢູ່ເມືອງລາວ ແລ້ວກໍໄປຄ້າຂາຍຫຍັງຢູ່ເມືອງລາວພຸ້ນ. ແຕ່ 75 ຜ່ານມາແລ້ວ ພວກທ່ານເຫັນເອງ ແລ້ວກໍຂ້າພະເຈົ້າບໍ່ຢາກເວົ້າດອກ ພວກທ່ານເຫັນເອງ ປັດຈຸບັນນີ້ມັນເປັນແນວໃດ? ມັນກໍເປັນຍ້ອນການປົກຄອງຂອງພັກຂອງລັດ ເອົາຄວາມແຫງເຕັງເຕັກປະຊາຊົນ ຜົນວຽກງານອັນໃດກໍເຮັດບໍ່ໄດ້ ມາອອກ ປະທານປະເທດກໍອອກມາຍອມເລີຍເຮັດບໍ່ໄດ້. ຄັນບໍ່ໄດ້ ທ່ານຊິເຮັດແນວໃດ? ອັນນີ້ຢາກຖາມທອງລຸນຄືນ. ຖ້າເຮັດບໍ່ໄດ້ເຮັດຈັ່ງໃດ? ຖ້າພວກທ່ານເຮັດບໍ່ໄດ້ ກໍມອບໃຫ້ປະຊາຊົນລາວຫັ້ນ ເພາະປະຊາຊົນລາວຫັ້ນເປັນເຈົ້າຂອງປະເທດ ບໍ່ແມ່ນພວກທ່ານເປັນເຈົ້າຂອງປະເທດເດີ. ເປັນຂໍ້ສັ່ງຫານະ ທອງລຸນ ແລະ ຄະນະລັດຖະບານຂອງເພິ່ນ. ພວກທ່ານຄັນປະຕິບັດບໍ່ໄດ້ ປະເທດຊາດລົ້ມຈົມແລ້ວ ພວກທ່ານກໍມອບໃຫ້ເຈົ້າຂອງປະເທດຄືນວ່າ ພວກເຂົາຈະເຮັດແນວໃດກໍ ປະເທດຊາດມັນຈຶ່ງຈະເລີນຮຸ່ງເຮືອງ. ແລ້ວ ອັນນີ້ກໍຢາກຂໍໃຫ້ພໍ່ແມ່ພີ່ນ້ອງລາວເອົາໄປຄິດພິຈາລະນາເບິ່ງວ່າ ປະທານປະເທດ ແລະ ຄະນະລັດຖະບານເພິ່ນນັ້ນ ເຮັດເພື່ອປະເທດລາວບໍ່ ຄືເຮັດເພື່ອຕ່າງຊາດ? ອັນນີ້ກໍໃຫ້ເອົາໄປຄິດພິຈາລະນາ ພວກເຮົາໃຫ້ຄວາມຄິດຄວາມເຫັນ ພໍ່ແມ່ພີ່ນ້ອງລູກຫຼານປະຊາຊົນເກີດໃໝ່ໃຫຍ່ລຸນ ມີຄວາມຮູ້ຄວາມສຶກສາເລິກ ເຮັດວິທີໃດ ພວກທ່ານກໍຄວນຄິດເອົາເອງ ເພາະວ່າພວກເຮົາລາວນອກເປັນກຳລັງໃຈໃຫ້ທຸກໆທ່ານ. ເອົາ ອັນນີ້ກໍຂໍຝາກຂໍ້ຄວາມນີ້ໄປຫາໝົດທຸກໆຄົນ ລາວທີ່ຮັກຊາດທຸກໆທ່ານເນາະ. ເອົາ ຂໍຂອບໃຈ. ຂອບໃຈນຳທ່ານຈັນສີນະ. ຂ້າພະເຈົ້າເອງກໍໄດ້ມີເວລາໄດ້ຟັງ ແລ້ວກໍໄດ້ຈົດ ແລ້ວກໍໄດ້ຄົ້ນຄວ້າຄິດດົນສົມຄວນເຕີບ ຕໍ່ຄຳເວົ້າຂອງທ່ານປະທານປະເທດ ທ່ານ ທອງລຸນ ສີສຸລິດ ປະທານປະເທດ ປະທານ ສປປ ລາວ ເນື່ອງໃນໂອກາດທີ່ວ່າຄັນຊິເວົ້າແລ້ວ ເພິ່ນສະຫຼຸບຜົນງານ ຫຼືວ່າເພິ່ນໃຫ້ຄວາມໂອວາດສັ່ງສອນຄະນະພັກລັດຂອງເພິ່ນ. ແຕ່ວ່າລັກສະນະດັ່ງກ່າວນີ້ນີ້ ບໍ່ແມ່ນເທື່ອທຳອິດທີ່ຂ້າພະເຈົ້າໄດ້ຍິນ ກໍໄດ້ຍິນກັນເບິດສູ່ຄົນນັ້ນແຫຼະເນາະ. ພວກເຮົາທີ່ຢູ່ລາວໃນ ແລະກໍລາວນອກ ຊຸມື້ນີ້ເລື່ອງເທັກໂນໂລຢີຂ່າວສານສັງຄົມນີ້ ຄັນເປັນຢູທູບແລ້ວ ເພິ່ນເວົ້າໃນລັກສະນະນີ້ແຫຼະ ທ່ານ ທອງລຸນ ສີສຸລິດ. ແຕ່ເທື່ອສຸດທ້າຍນີ້ ຄຳໜຶ່ງທີ່ເພິ່ນເວົ້າລະມີຄວາມໝາຍທີ່ສຸດສຳລັບຂ້າພະເຈົ້າ ແລ້ວກໍສາມາດຕັດຟັນທົງໄດ້ວ່າເພິ່ນຄືເພິ່ນຍອມຮັບແລ້ວ. ເພິ່ນບອກວ່າຈຸດນີ້ນະ ອຸດຕັນຫັ້ນນະ ຂອງວຽກງານຕ່າງໆຂອງພັກລັດນັ້ນ ມັນບໍ່ແມ່ນຢູ່ໃນແນວທາງນະໂຍບາຍຂອງພັກລັດ ຫາກແມ່ນຢູ່ກັບຄວາມສາມາດຂອງພະນັກງານເຈົ້າໜ້າທີ່ຊັ້ນສູງ. ໃນທີ່ນີ້ເພິ່ນເນັ້ນໜັກຫຼາຍ ມີຫຼາຍໆເທື່ອເພິ່ນເວົ້າເຈົ້າໜ້າທີ່ຮັບຜິດຊອບຊັ້ນສູງ ກໍແປວ່າຄະນະນຳພາພັກລັດເພິ່ນຊະຕົວະ. ມັນກໍລວມທັງເພິ່ນເອງຫັ້ນແຫຼະ. ນັ້ນແຫຼະ ຢູ່ຫັ້ນແຫຼະ. ກ່ອນເພິ່ນຊິເວົ້ານີ້ ເພິ່ນບໍ່ໄດ້ຢືນກະຈົກເບິ່ງບໍ? ເພິ່ນເປັນຜູ້ນຳປະເທດນະເນາະ. ຂ້າພະເຈົ້າລະຄິດຈັ່ງຊີ້ ພັກປະຊາຊົນປະຕິວັດລາວນີ້ນະ ໄດ້ຂຶ້ນກຳອຳນາດໄດ້ 50 ປີຜ່ານມາແລ້ວ. ເຂົາຂຶ້ນຍຶດແລ້ວກໍປຸ້ນອຳນາດນີ້ ແມ່ນເຂົາທຳລາຍລະບອບການປົກຄອງເສລີປະຊາທິປະໄຕ ເຊິ່ງມີພະມະຫາກະສັດເປັນຫຼັກເຫງົ້າ ໃຊ້ບໍລິຫານປະເທດມາໄດ້ຫຼາຍເວລາຊ້ານານແລ້ວ. ແຕ່ພັກປະຊາຊົນປະຕິວັດລາວຫັ້ນນະ ຊ້ຳພັດເຂົາຫາເລື່ອງ ກ່ອນເຂົາສາມາດຂຶ້ນຍຶດອຳນາດເດ້ ເຂົາຫາເລື່ອງເດ້ ເຂົາໂຄສະນາຊວນເຊື່ອຫາເລື່ອງວ່າ ລະບອບເກົ່າມັນເປັນລະບອບເນົ່າເໝັນ. ມື້ນີ້ເນົ່າເໝັນກັບແຕ່ກີ້ເນົ່າເໝັນ ມັນແຕກຕ່າງກັນຈັ່ງໃດ ທ່ານພໍ່ແມ່ພີ່ນ້ອງປະຊາຊົນລາວເອີຍ? ແຕ່ພັກປະຊາຊົນປະຕິວັດລາວຫັ້ນ ເຂົາຫາເລື່ອງແລ້ວ ທຳລາຍລະບອບເກົ່າລົງຢ່າງສິ້ນເຊີງ, ປ່ຽນຊື່ປະເທດຂຶ້ນໃໝ່ ຮ້ອງວ່າ ສາທາລະນະລັດ ປະຊາທິປະໄຕ ສັງຄົມນິຍົມ ປະຊາຊົນລາວນີ້ລະ ໃຊ້ຄຳຂວັນ ສັນຕິພາບ ເອກະລາດ ປະຊາທິປະໄຕ ເອກະພາບ ວັດທະນາຖາວອນ ອັນເພິ່ນເວົ້ານະ. ທ່ານ ທອງລຸນ ສີສຸລິດ ນີ້ ໄດ້ປະກາດຄັ້ງແລ້ວຄັ້ງເລົ່າອີກ ທຸກໆໂອກາດທີ່ເພິ່ນມີໂອກາດໄດ້ເວົ້າ ເພິ່ນຈະຢ້ຳໄປໃຫ້ໜັກ ແຕ່ວ່າຄວາມເປັນຈິງຕ່າງໆ ບໍ ຕ້ອງເພີ່ມຄວາມຮັບຜິດຊອບສູງ ປະຕິບັດສູງ ອັນນັ້ນກໍສູງໝົດ ກ້າວໜ້າຂຶ້ນສູ່ສັງຄົມນິຍົມ ເພິ່ນເວົ້າຢູ່ຕະຫຼອດ ແມ້ຕົວທ່ານຈັນສີ ທ່ານກໍແມ່ນດີ ຂ້າພະເຈົ້າຈື່ດີແທ້ນີ້ກໍ ເພິ່ນເວົ້າມາຢູ່ຕະຫຼອດ ພັກລັດ ຄະນະພັກລັດນີ້ ຕ້ອງເຮັດແທ້ທຳຈິງ ເພິ່ນພະຍາຍາມຕັກເຕືອນກັນແຕ່ນີ້ ກໍສະແດງວ່າ 50 ປີທີ່ຜ່ານມານີ້ ຄະນະພັກລັດເພິ່ນບໍ່ເຮັດວຽກຕົວະ ບໍ່ເອົາຈິງເອົາຈັງຕົວະ ແມ່ນບໍ່ທ່ານ? ທ່ານເປັນຄົນແຫ່ງດີ ທ່ານຈັນສີ ຂ້າພະເຈົ້າລະເວົ້າຈັ່ງຊັ້ນໃດ ອ່ານງ່າຍໆໂລດໃດ ຂ້າພະເຈົ້າເບິ່ງແລ້ວ 50 ປີທີ່ຜ່ານມານີ້ ລະບອບສັງຄົມນິຍົມນີ້ ເຮົາຮູ້ຈັກກັນແລ້ວ ເປັນລະບອບທີ່ລ້າຫຼັງ ໝົດ ເຂົາຊິວ່າລະ ໝົດປະສິດທິພາບໃນການເອົານຳມາບໍລິຫານຂອງປະເທດຢູ່ຕໍ່ໄປ. ມັນໝົດປະສິດທິພາບຕັ້ງແຕ່ປີ 1991 ແມ່ນປີທີ່ວ່າສະຫະພາບໂຊວຽດໄດ້ພັງທະລາຍລົງ ເນື່ອງຈາກເອົາລະບອບສັງຄົມນິຍົມນີ້ມາບໍລິຫານປະເທດ. ອັນນີ້ເບິດລະ ເບິດລົມຫາຍໃຈແຕ່ພຸ້ນແຫຼະມາ. ແຕ່ວ່າພັກປະຊາຊົນປະຕິວັດລາວນີ້ ຍັງຢືນການວ່າອັນນັ້ນຍັງແນວໃດກໍແນ່ໃສ່ວ່າກ້າວກະໂດດຂຶ້ນສູ່ສັງຄົມນິຍົມ. ມັນຊິກ້າວກະໂດດຈັ່ງໃດ ຄັນໄດມັນເບິດແລ້ວນາ ມັນລົງເຫວເບິດແລ້ວນາ ມັນຢູ່ຫັ້ນໃດ. 50 ປີ ທີ່ພັກປະຕິວັດປະຊາຊົນລາວກຳອຳນາດບໍລິຫານປະເທດ ເຂົາເຈົ້ານີ້ ໃນສາຍຕາຂອງຂ້າພະເຈົ້າລະ ເຂົາເຈົ້າບໍ່ເຄີຍເອົາຈິງເອົາຈັງກັບການພັດທະນາປະເທດ ບໍ່ເຄີຍ. ເຂົາມີແຕ່ພະຍາຍາມເຮັດທຸກສິ່ງທຸກຢ່າງ ໂຄສະນາຊວນເຊື່ອ ເພື່ອຄວາມຢູ່ລອດ ສ້າງອຳນາດ ສ້າງຄວາມເຊື່ອຖືໃຫ້ເຂົາເອງ. ເຂົາໃຊ້ມາດຕະການປຸກລະດົມປະຊາຊົນລູກຫຼານລາວ ໃຫ້ກຽດຊັງລະບອບເກົ່າ, ໃຫ້ກຽດຊັງລາວດ້ວຍກັນ, ລາວໃນ ແລະກະລາວນອກ. ໃຊ້ເລ່ກົນໂຄສະນາຊວນເຊື່ອວ່າ ປະຊາຊົນນັ້ນມີຄວາມທຸກຍາກຫັ້ນ ແມ່ນເກີດຈາກການລຸກລານຂອງຈັກກະພັດອາເມລິກາ ທັງໆທີ່ມັນບໍ່ມີມູນຄວາມຈິງ. ສົງຄາມຢູ່ໃນລາວ ດິນແດນລາວໄດ້ສິ້ນສຸດລົງໃນປີ 1975. ອາເມລິກາຖອນຕົວ ຄັນຕາມຄວາມເຂົາເວົ້າ ມັນແມ່ນຄວາມ ອອກຈາກລາວແຕ່ປີ 1975 ພຸ້ນແລ້ວ. ເສິກເສືອເໜືອໃຕ້ບໍ່ມີ. ແທນທີ່ເຂົາຈະເວົ້າຄວາມຈິງ ຕັ້ງໜ້າຕັ້ງຕາພັດທະນາປະເທດ, ແຕ່ເຂົາຫັ້ນກ່າວໂທດກຳກັບປະເທດອື່ນ ທີ່ບໍ່ມີສ່ວນຮັບຜິດຊອບຫຍັງໝົດ. ສ່ວນທາງພາຍໃນເພິ່ນນັ້ນເອງຫັ້ນ ບໍລິຫານປະເທດໃນທາງລົບທຸກຮອບດ້ານ ໂດຍໃຊ້ລະບົບເກື້ອກູນ, ອ້າງວ່າເປັນນັກປະຕິວັດ ມີຜົນງານສູງເດັ່ນ ລືມບໍ່ໄດ້, ເສຍສະຫຼະສູງ. ໃຊ້ລະບົບເຄືອຍາດພີ່ນ້ອງເຊື້ອສາຍປະຕິວັດ. ອັນເພິ່ນເວົ້າວ່າອຳນາດກຳມະສິດ ອັນນີ້ ອາດຍາສິດ ອັນນີ້ແລ້ວ ຕົ້ນຕໍຂອງພະຍາດທີ່ທ່ານທອງລຸນເວົ້ານີ້ນະ. ອຳນາດອາດຍາສິດນະ ມັນຢູ່ນີ້ເດ້, ມັນບໍ່ຢູ່ໃນໃສ. ເປັນຄະນະນັກປະຕິວັດ, ລູກຫຼານຄະນະປະຕິວັດ, ເປັນຄົນປະຕິວັດ, ມີຜົນງານ, ເສຍສະຫຼະ. ນີ້ແຫຼະເພິ່ນເວົ້າກັນ. ຄົນຂ້ອຍຄົນເຈົ້າ, ເຂດຂ້ອຍເຂດເຈົ້າ. ຄະນະປະຕິວັດແຕ່ລະຄົນຕ້ອງມີປະໂຫຍດຈາກການ ເຮົາວ່າຈິນຕະນາການໃໝ່ ເປີດປະເທດເດ້ບັດນີ້ ໃຫ້ນັກລົງທຶນໜ້າເລືອດເຂົ້າມາ. ໃນກໍລະນີນີ້ ຂ້າພະເຈົ້າກ້າເວົ້າໄດ້ ຕີຟັນທົງໄດ້ວ່າ ຍ້ອນປ່ອຍປະລະເລີຍໃຫ້ອຳນາດຂອງຈີນ, ຫວຽດນາມ ແລະ ໄທເຂົ້າມາມີສິດ ແລະ ໃຫ້ສິດພິເສດຂອງເຂົາ ໃນໂຄງການຕ່າງໆ, ໂຄງການສຳປະທານປະເທດ, ຕັດຕົ້ນໄມ້, ຂຸດບໍ່ແຮ່, ຂຸດຄົ້ນຕ່າງໆ, ອັນນີ້ຫຼາຍຊະນິດ ຂາດການຄວບຄຸມທັງລະບຽບ ແລະ ກົດໝາຍ, ເພາະວ່າຖືກຊື້ຈ້າງຈອບອອຍຈາກພໍ່ຄ້າໜ້າເລືອດ ດັ່ງທີ່ຂ້າພະເຈົ້າເວົ້າວ່າ ອັນນີ້ແມ່ນຄວາມສຳຄັນ ຂ້າພະເຈົ້າຢາກເວົ້າມື້ນີ້. ທ່ານທອງລຸນ ສີສຸລິດ ທ່ານມີເຫດຜົນແນວອື່ນບໍ່ ຈະມາແກ້ປະຕິເສດຄວາມເວົ້າຂອງພວກຂ້າພະເຈົ້າເວົ້າໃນມື້ນີ້? ນີ້ແຫຼະແມ່ນຕົ້ນຕໍ ສຳຄັນທີ່ສຸດ ອັນໜັກໜ່ວງທີ່ສຸດ ແມ່ນຄວາມຜິດພາດໃນໂຄງຮ່າງການບໍລິຫານຂອງພວກທ່ານ ແມ່ນແນໃສ່ຄວາມເດັດຂາດຜະເດັດການ ພວກທ່ານອົບຮົມກັນ ຖ້າຜູ້ໃດປະຕິບັດນອກເໜືອອອກຈາກລະບຽບກົດເຫຼັກຂອງພວກທ່ານ, ພວກທ່ານຖືວ່າມີການບົກຜ່ອງ ແລະ ມີການລົງໂທດກັນ. ມາຮອດຊຸມື້ນີ້ ທ່ານຈຶ່ງຊິມາບອກວ່າ ນັກປະຕິວັດຂັ້ນສູງຂອງພວກທ່ານຫັ້ນນະ ໃຫ້ມາເຮັດວຽກຢ່າງເອົາຈິງເອົາຈັງ ມັນແມ່ນຫຍັງແທ້? ຂ້າພະເຈົ້າຟັງ ຂ້າພະເຈົ້າກໍງົງຄືກັນນະ. ທ່ານເວົ້າແນວໜຶ່ງ ທ່ານປະຕິບັດແນວໜຶ່ງ ທ່ານທອງລຸນ. ອັນນີ້ນີ້ສຳຄັນ. ໄມໂກ້ ແພງດີ ຕໍ່ເດີ. ຢາກສືບຕໍ່ອີກເນາະ. ຂ້າພະເຈົ້າຊິເວົ້າເລື່ອງແຕ່ອັນໃຫຍ່ໆນີ້ຊະ. ຊິເວົ້າເລື່ອງອັນນັ້ນນະ ທິດທາງນະໂຍບາຍກັບພາກປະຕິບັດເພິ່ນນີ້ລະ. ຄຳເວົ້າຂອງອັນເພິ່ນວ່າ ອັນທິດທາງກັບນະໂຍບາຍນີ້ ມັນບໍ່ໄດ້ກ່ຽວກັບພາກປະຕິບັດ ເພິ່ນວ່າ. ເພາະວ່າກ່ອນເຈົ້າຊິປະຕິບັດນີ້ນະ ເຮັດຕົວຈິງນີ້ ເຂົາຕ້ອງເບິ່ງທິດທາງນະໂຍບາຍເຈົ້າກ່ອນເດ້. ທິດທາງເຈົ້ານະໂຍບາຍແບບໃດ ເຂົາຈຶ່ງປະຕິບັດໄດ້. ເພາະຂ້າພະເຈົ້າຂໍເວົ້າຕົວຢ່າງ ຍົກຕົວຢ່າງຊະ. ຄັນຊິເວົ້າເລື່ອງສ້າງເສດຖະກິດພັດທະນາຕ່າງໆນີ້ນະ ຄືຈີນຄືກັນ. ຄັນຕາມທິດສະດີຂອງຈີນ ຂອງອັນນັ້ນ ພວກຄອມມູນິດແຫຼະ ແມ່ນເຂົາບໍ່ເອົາພວກນາຍທຶນນີ້ ເຂົ້າມາເຮັດສ້າງສາພັດທະນາເຮັດ. ຈີນເປັນຫຍັງກໍເຮັດ ເໝົາເຈີຕຸງເປັນຫຍັງກໍຮັບເອົາພວກອັນນ່າ ເອົາຝ່າຍຂ້າງໂລກເສລີນີ້ ເຂົ້າມາລົງທຶນ ເຫັນບໍ່? ເພາະວ່າອັນນັ້ນລະ ເຂົາປ່ຽນທິດທາງລະ ປ່ຽນທິດທາງນະໂຍບາຍລະ ບໍ່ເອົາ ເອົາພວກຝ່າຍຂ້າງໂລກເສລີເຂົ້າມາລົງທຶນບໍ່ດູ. ເອົາ ບໍ່ລົງທຶນມັນກໍບໍ່ ມັນກໍໄປແທ້. ຈີນຕົວຢ່າງ ຫວຽດນາມຄືກັນ ຫວຽດນາມກໍປ່ຽນຄືກັນ. ຄັນເວົ້າຕາມທິດສະດີແລ້ວ ເພິ່ນບໍ່ມາຈັບມືເດ້ກັບຝ່າຍໂລກຕາເວັນຕົກ. ພວກອັນໂລກຕາເວັນຕົກ ອາດຈະແມ່ນຄືອັນນ່າ ຍີ່ປຸ່ນບໍ ໄຕ້ຫວັນບໍ ອົດສະຕາລີບໍ ອາເມລິກາ ຫຼືຕ່າງໆຫັ້ນລະ. ດຽວນີ້ຫວຽດນາມກໍປ່ຽນ ບໍ່ປ່ຽນຈັບມືເລື່ອງການພັດທະນາຄ້າຂາຍເສດຖະກິດ ມາຈັບມືກັບຝ່າຍຜູ້ໂລກຕາເວັນຕົກຄືກັນ. ເຫັນບໍ່ ມັນຈຶ່ງຄ່ອຍໄປ. ອັນນີ້ແຫຼະເຂົາເຈົ້າປ່ຽນ ເຂົາເຈົ້າປ່ຽນທິດທາງຄືກັນ. ບັດນີ້ປະຕິບັດ ເຫັນບໍ່ ຄັນວ່າເຂົ້າມາແລ້ວກໍປະຕິບັດ ປະຕິບັດເຮັດຕົວຈິງແລ້ວ ມັນກໍອອກຜົນອອກໄດ້ ອອກຜົນໄດ້ແທ້ ເຫັນບໍ່? ໄດ້ລາຍໄດ້ ໄດ້ເງິນເຂົ້າລັດ GDP ກໍໂຕສູງ ກໍສູງ. ອັນນັ້ນລະພາກປະຕິບັດ ເຂົາເຈົ້າປ່ຽນ ເຫັນບໍ່? ອັນລາວນີ້ເດ້ ກໍຄວນເຮັດເດ້ ຄວນເອົາຕົວຢ່າງເບິ່ງໄດ້ແມ ປ່ຽນແມ ເຫັນບໍ່? ບາດນີ້ເຫັນບໍ່ ຕະກີ້ຜ່ານມາເພິ່ນກໍ ທິດສະດີເພິ່ນກໍ ດ້ານການເມືອງເພິ່ນກໍແລ່ນໄປແຕ່ນຳຫວຽດນາມກັບຈີນ ກໍໄດ້ສ່ຳນັ້ນ. ເອົາແມ ເປີດໃຫ້ໂລກ ຝ່າຍໂລກອັນນັ້ນເສລີເຂົ້າໄປແມ ໃຫ້ຍີ່ປຸ່ນບໍ ເກົາຫຼີໃຕ້ບໍ ອົດສະຕາລີບໍ ຝຣັ່ງແມ ຫຼືອາເມລິກາບໍ ຕ່າງໆ ພວກທີ່ວ່າແດ່ນແທ້ນີ້ ພວກຝ່າຍໂລກຕາເວັນຕົກ ພວກເສລີປະຊາທິປະໄຕ ເຂົ້າໄປເຮັດແມ. ເອົາລອງກັບເບິ່ງນີ້ແຫຼະ ປະຕິບັດເຈົ້າກໍປ່ຽນຄືກັນ. ເອົາເບິ່ງແມ ວ່າຜົນມັນຊິອອກມາແບບໃດ. ການສຶກສາຄືກັນ ບໍ່ແມ່ນຊິໄປເປີດຮຽນແຕ່ໄປໃຫ້ແຕ່ຈີນກັບໂຊວຽດກັບຫວຽດນາມ ມັນເປີດມາຮຽນແມ ຝ່າຍໂລກຕາເວັນຕົກນີ້ ເຫັນບໍ່? ຈີນຫັ້ນເດ້ ຫົວໂຕ ຫົວຈີນນັ້ນລະ ເຍົາວະຊົນລະ ຈີນນັ້ນລະ ຫຼາຍກວ່າໝູ່ ມາຮຽນຢູ່ອາເມລິການີ້ ເວົ້າງ່າຍໆຊະ ມາຮັບເອົາອັນການສຶກສາຢູ່ໃນນີ້. ອັນນີ້ແຫຼະເຂົາວ່າທິດສະດີການເມືອງ ມັນຕ້ອງປ່ຽນ ຕ້ອງໄປນຳກັນ ທິດສະດີ ແລະ ພາກປະຕິບັດ. ປະຕິບັດແມ່ນເຮົາເຮັດແລ້ວ ມັນຢູ່ຫັ້ນ. ຂ້າພະເຈົ້າກໍເຄີຍເວົ້າຫຼາຍເທື່ອແລ້ວ ການເມືອງນີ້ມັນຂອງການບໍ່ແນ່ນອນ. ການເມືອງມັນເວົ້າເລື່ອງຜົນປະໂຫຍດ ຜົນປະໂຫຍດທີ່ໄດ້ດີແກ່ຊາດຫາໄດ້ເຮັດ ມັນຢູ່ຫັ້ນ ພໍ່ແມ່ພີ່ນ້ອງ. ອັນນີ້ລະມັນຕ້ອງເຂົ້າໃຈ. ເຂົາສ້າງແນວນັ້ນ ສ້າງເສດຖະກິດຢູ່ໃນອັນນ່າ ໃນສະພາບໂລກປັດຈຸບັນແບບນັ້ນຢູ່ຫັ້ນ. ເຫັນບໍ່ ເຂົາປ່ຽນໝົດທຸກສິ່ງທຸກຢ່າງ. ແນວໃດມັນຊິໄປ ຜົນປະໂຫຍດເຮົາຈະໄດ້ຫາເຮັດ. ເຫັນບໍ່ ຄືຕົວຢ່າງຫວຽດນາມຫັ້ນແຫຼ້ວ ຂ້າພະເຈົ້າກໍເຄີຍເວົ້າ ເຫັນບໍ່ ເອົາສັດຕູມາເປັນມິດ ໄປຈັບມືກັບອັນນ່າ ສັດຕູ ເອົາມາເປັນມິດ ເຫັນບໍ່ ມັນກໍບຸ້ມ ເຫັນບໍ່ ທຸກສິ່ງທຸກຢ່າງເຂົາເຂົ້າໄປເບິດ. ກ່ອນພວກຊິໄປລົງທຶນນີ້ ເຂົາກໍເບິ່ງນະໂຍບາຍ ທິດທາງນະໂຍບາຍການເມືອງເຈົ້າຄືກັນເດ້. ທິດທາງນະໂຍບາຍການເມືອງເຈົ້າເປີດກວ້າງໃຫ້ບໍ່ ແກ່ຝ່າຍໂລກເສລີປະຊາທິປະໄຕ ເຂົາຈຶ່ງບໍ່ເຮັດເດ້. ຄັນຊິອັນນັ້ນເຂົານີ້ ເຂົາບໍ່ເຮັດ ເຂົາລົງທຶນມັນຫຼາຍຟ້າຫຼາຍປີ ເຂົາກໍຢ້ານເສຍຄືກັນ. ແລະ ອີກອັນໜຶ່ງ ຂ້າພະເຈົ້າກໍຜູ້ ຄັນຟັງໄປຫຼາຍໆຄລິບຕົວດຽວນີ້ລະ ກໍເວົ້າຍາວຢູ່. ຄັນເວົ້າຍາວໄປແລ້ວ ເພິ່ນມາປ່ຽນແລ້ວ ເຫັນບໍ່? ດຽວນີ້ເພິ່ນວ່າການຂຸດຄົ້ນບໍ່ແຮ່ຕ່າງໆນີ້ເສຍຫຼາຍກວ່າໄດ້ ເຫັນບໍ່? ເຮົາກໍເຄີຍເວົ້າ ພວກເຮົານີ້ເວົ້າຫຼາຍເທື່ອແລ້ວ. ໂອ້ ຫຼາຍ ເຈົ້າຂາຍວັດຖຸດິບມັນໄດ້ໜ້ອຍ. ປ່ຽນແລ້ວດຽວນີ້ ຂໍໂຈະແລ້ວ. ທ່ານອີ່ຫຍັງອອກມາເວົ້າ ຂ້າພະເຈົ້າຟັງຢູ່ບາງທິດແລ້ວ ທິດໃດນີ້ແຫຼະ. ທ່ານມີຫຍັງ ສະເຫຼີມໄຊອອກມາເວົ້າແລ້ວ ຊິຂໍໂຈະຊະກ່ອນ ຊິເຮັດປຸງແຕ່ງວັດຖຸຕ່າງໆ ທີ່ເຮັດຢູ່ໃນລາວເດ້ ບາດນີ້ ເຫັນບໍ່? ແນ່ ເຫັນບໍ່? ຢູ່ໃນຫັ້ນເດ້ ປະມານນີ້ແຫຼະ ເຈົ້າກໍຕ້ອງປ່ຽນຄືກັນ. ມັນເສຍຫາຍ ມັນເສຍຫາຍແລ້ວເດ້. ເຈົ້າຮູ້ຈັກແລ້ວເດ້ ເຈົ້າກໍຕ້ອງປ່ຽນຄືກັນ ບໍ່ແມ່ນທິດສະດີນີ້ ເຈົ້າບໍ່ແມ່ນທີ່ຕາຍໂຕເດ້ ເຈົ້າຕ້ອງປ່ຽນຄືກັນ. ອັນນີ້ແຫຼະ ຂ້າພະເຈົ້າເຄີຍເວົ້າເຄີຍວ່າຢູ່ ທຸກສິ່ງທຸກຢ່າງ ການເມືອງແມ່ນເລື່ອງຜົນປະໂຫຍດ ເຈົ້າໄປຖືຕາຍໂຕ ຜົນປະໂຫຍດອັນໃດເຈົ້າຊິເຮັດ ເຈົ້າເຮັດ ແລ້ວກໍແມ່ນເລື່ອງການຄຸ້ມຄອງແມ່ນເຈົ້ານະ ເຈົ້າຂອງປະເທດ ເຈົ້າຊິຄຸ້ມຄອງແນວໃດ? ຄືອາເມລິການີ້ແຫຼະເປີດກວ້າງ ມາແມ້ຄົນເບິດໂລກນີ້ ຜູ້ໃດມີອັນຫົວນິດຄິດສ້າງ ມີທຶນຫຼາຍໆ ມາເຮັດແມ້ ມັນໄດ້ເຮັດເບິດທຸກສິ່ງທຸກຢ່າງ. ເຫັນບໍ່? ອາເມລິກາມັນເກັ່ງຍ້ອນຫຍັງ? ມັນເກັ່ງຍ້ອນມັນເປີດກວ້າງ ໃຫ້ຄົນເບິດໂລກມາຢູ່ນີ້ ເອົາສະໝອງສະຕິປັນຍານີ້ ຂ້າພະເຈົ້ານີ້ລະ ຄັນຜູ້ໃດໄດ້ຮຽນ Social Study ຂອງອາເມລິກາແທ້ ອາເມລິກາເວົ້າເບິດ ຄວາມຮັ່ງມີດີໄດ້ອາເມລິການີ້ແມ່ນໄດ້ມາຈາກຄົນອື່ນ. ຄົນອື່ນເອົາສະໝອງສະຕິປັນຍາ ເອົາຄວາມເກັ່ງກ້າ ເອົາທຶນເອົາຮອນຕ່າງໆ ເອົາມາເຂົ້າອາເມລິການີ້ ອາເມລິການີ້ກໍເກັ່ງເດ້. ມັນຢູ່ຫັ້ນ ຄັນຜູ້ໃດໄດ້ຮຽນເລິກໆເຂົ້າ Social Study ຂອງອາເມລິການີ້ ອາເມລິກາເວົ້າເບິດທຸກສິ່ງທຸກຢ່າງ. ອັນນີ້ລະມັນຈຶ່ງຄົນເກັ່ງເດ້. ເຮົາຕ້ອງເປີດກວ້າງ ບໍ່ແມ່ນຊິໄປແລ່ນເອົາແຕ່ນຳຈີນກັບຫວຽດນາມ ລາວກໍຕ້ອງເປີດກວ້າງ ປ່ຽນທິດສະດີໃໝ່. ພາກປະຕິບັດເຮົານີ້ແມ່ນເຈົ້າເປັນຜູ້ຄຸ້ມຄອງບໍລິຫານເຂົາ ສ້າງລະບຽບຂຶ້ນມາ ເຫັນບໍ່? ຄືອາເມລິກາຄືກັນ ເຈົ້າຊິມາລົງທຶນບ້ານຂ້ອຍ ເຮັດໄປເຮັດທຸລະກິດອັນໃດຕ່າງໆ ເລື່ອງລະບຽບຫຼັກການແມ່ນຂ້ອຍຄຸ້ມຄອງເບິດ ລະບຽບແມ່ນຂ້ອຍອອກ ຮອດຍາມແມ່ນຂ້ອຍໄປກວດ. ຢູ່ຫັ້ນ ມັນຢູ່ຫັ້ນຢູ່ເດ້ ພໍ່ແມ່ພີ່ນ້ອງ ເຈົ້າເຮັດບໍ່ຖືກນີ້ປັບໃໝ ເຫັນບໍ່? ລັດຕ້ອງຄຸ້ມຄອງບໍລິຫານໃຫ້ມັນໄດ້ ໃຫ້ມັນເຈົ້າອີກ ເຈົ້າຂອງປະເທດ ເຮັດໃຫ້ມັນເຂັ້ມແຂງ. ອັນນີ້ເບິ່ງດູ ປຽບທຽບໃສ່ ສປປ ລາວ ດູ ເຫັນບໍ່? ອັນນັ້ນລະມັນຈຶ່ງເລະເທະ ຈີນບໍ່ ຫວຽດນາມບໍ່ ເຂົາເຂົ້າມາເອົາແຕ່ເຂົາເລະໂລເລ ຍ້ອນເຈົ້າປະຕິບັດບໍລິຫານບໍ່ໄດ້ ລະບຽບເຈົ້າບໍ່ໄດ້ ພະນັກງານເຈົ້າກວດກາກໍບໍ່ໄດ້ ນີ້ລະມັນຈຶ່ງເລະເທະ. ຊຶ່ງທຸກຢ່າງມັນເລື່ອງລະບຽບກົດໝາຍເຈົ້ານີ້ລະ ເຈົ້າຄຸ້ມຄອງ ເຈົ້າບໍລິຫານ ເຈົ້າປະຕິບັດບໍ່ໄດ້ ຕ້ອງໃຫ້ມັນໄດ້ ເຫັນບໍ່? ຢູ່ອາເມລິການີ້ ຫ້ວຍ ເຂົາເຂັ້ມງວດເດ້ ລະບຽບກົດໝາຍເຂົາຢູ່ຫັ້ນ. ນີ້ລະ ອັນນີ້ຍົກຕົວຢ່າງເອົາມາເວົ້າໃຫ້ຟັງ ດ້ານທິດສະດີ ແລະ ປະຕິບັດ theory and practice ມັນຢູ່ຫັ້ນເດ້. ເຂົາເຮັດໄວ້ແລ້ວ ອາເມລິກາມັນລອງໝົດແລ້ວ ຊຶ່ງທຸກຢ່າງ ເອົາມາເວົ້າໃຫ້ພໍ່ແມ່ພີ່ນ້ອງຟັງ. ດຽວນີ້ຢາກສົ່ງຫາຄະນະລັດຖະບານຂອງ ສປປ ລາວ ນີ້ ຄວນຄິດໄດ້ແລ້ວ. ຊິປ່ຽນອັນໃດກໍປ່ຽນ ຊິປ່ຽນທິດທາງນະໂຍບາຍໃດກໍປ່ຽນ. ຄືເມື່ອເຈົ້າປ່ຽນທິດທາງນະໂຍບາຍແລ້ວ ພາກປະຕິບັດກໍແມ່ນເຈົ້າເຮັດ ເຈົ້າເປັນຄຸ້ມຄອງບໍລິຫານໃຫ້ມັນໄດ້. ມັນຢູ່ຫັ້ນ. ເອົ້າ ທ່ານວັນລັງ ຂ້າພະເຈົ້າຂໍໂຈະຢູ່ຫັ້ນກ່ອນ. ທີ່ທ່ານຈັນສີເນາະ ເອົາ ຂໍເຊີນເດີ. ຂໍຂອບໃຈເນາະ. ອັນນີ້ເຮົາກໍເວົ້າເລື່ອງທອງລຸນ ເພິ່ນອອກມາໃຫ້ຄວາມຄິດຄວາມເຫັນເຮົາ ແລ້ວເຮົາກໍເພີ່ມອີກຕອນໜຶ່ງເນາະ. ອັນກໍເພາະວ່າປະເທດຊາດມັນກໍເປັນແນວນີ້ ຖ້າວ່າທາງພັກທາງລັດນັ້ນກໍຮູ້ແລ້ວວ່າໂລກເຂົາປ່ຽນແປງໄປຮອດໃສແລ້ວ. ປົກຄອງມານີ້ 50 ປາຍປີຜ່ານໆມາແລ້ວນີ້ ມັນກໍ ຖ້າວ່າສ້າງສາພັດທະນາດີ ອັນປະເທດຊາດມັນກໍຈະເລີນຮຸ່ງເຮືອງ. ຄັນວ່າເພິ່ນຊິເອົາແຕ່ລະບອບຂອງເພິ່ນຫັ້ນມາ ແລ້ວກໍມັນລ້າຫຼັງໄປແລ້ວ ກໍຄວນປ່ຽນແປງວ່າການປົກຄອງ ໂລກເຂົາເຮັດແນວໃດ ເຂົາຈະເລີນຮຸ່ງເຮືອງ ຖ້າເພິ່ນສົ່ງລູກສົ່ງຫຼານຈະເຮັດອັນໃດ ສົ່ງລູກສົ່ງຫຼານໄປຮ່ຳໄປຮຽນປະເທດໃດ ຮຽນວິຊາໃດທີ່ມາພັດທະນາປະເທດຊາດບ້ານເມືອງ ກໍຄວນເຮັດໄປ ແລ້ວກໍສົ່ງເສີມລູກໆຫຼານໆນັ້ນ ເກີດໃໝ່ໃຫຍ່ລຸນ ໃຫ້ເຂົາມີຄວາມຮູ້ຄວາມສາມາດມາພັດທະນາປະເທດຊາດ. ອັນນີ້ຫ່ວງແຕ່ວ່າຕະກຸນກູລະ ເຊື້ອນັ້ນເຊື້ອນີ້ ບໍ່ມີໃນພັກໃນລັດນັ້ນ ໄປໃສກໍບໍ່ໄດ້ ໄປຮຽນກໍບໍ່ໄດ້ ເຂົາມີທຶນໄປຕ່າງປະເທດກໍບໍ່ໃຫ້ເຂົາໄປ. ອັນນີ້ມັນດຶງຄວາມຈະເລີນມາສູ່ປະເທດຊາດ. ຖ້າວ່າຕົວຢ່າງເນາະ ເວົ້າແລ້ວກໍເວົ້າອີກ ຄືອັນນັ້ນ ສິງກະໂປ ເຂົາເຈົ້າດິນດອນຕອນຫຍ້າເຂົາເຈົ້າກໍບໍ່ຫຼາຍ ເຂົາປົກຄອງມາປ່ຽນແປງການປົກຄອງ ເຂົາກໍສົ່ງລູກສົ່ງຫຼານ ຫຼືວ່າຈ້າງຜູ້ອັນນັ້ນ ການສຶກສາຕ່າງໆ ຫັ້ນ ຄວາມສາມາດແຕ່ລະພະແນກຫັ້ນ ເຂົ້າມາພັດທະນາ ສ້າງປະຊາຊົນ ສ້າງນັ້ນ ເຮັດວຽກງານທຳ ຫຼືວ່າຮ່ຳມາຮຽນ ເຂົາຈະມີຄວາມຮູ້ຄວາມສາມາດ ເຂົາເຈົ້າກໍພັດທະນາປະເທດຊາດເຂົາເຈົ້າຈະເລີນຮຸ່ງເຮືອງແລ້ວ. ປັດຈຸບັນນີ້ 50-60 ປີຜ່ານມານີ້ ເຂົາເຈົ້າຈະເລີນແລ້ວ. ພວກທ່ານນັ້ນ 50 ປີແລ້ວ ຍັງທຸກຍາກຫຼາຍກວ່າເກົ່າ. ຕົວຢ່າງເນາະ ຄືຄັນເວົ້າແລ້ວກໍ ສຳປະທານບໍ່ແຮ່ ເຮັດບໍ່ເງິນບໍ່ຄຳ ເຮັດເຂື່ອນເຮັດຫຍັງ ມັນຫຼາຍພໍແຮງແລ້ວ. ພວກທ່ານເອົາໄປສ້າງຫຍັງ? ເງິນທີ່ວ່າ ສຳປະທານຕ່າງໆຫັ້ນມາໄດ້ຫຍັງ ຜົນປະໂຫຍດໄດ້ຫຍັງ ແຕ່ພວກທ່ານເຂົ້າມາ ພວກທ່ານຈະເຮັດ ຕ້ອງໝູນທຳມະຊັບ ຊັບທຳມະຊາດມາເປັນທຶນສ້າງສາພັດທະນາປະເທດຊາດ. ພວກທ່ານ ຂ້າພະເຈົ້າຈື່ວ່າພວກທ່ານເວົ້າ ໝູນຊັບສິນໃນແຜ່ນດິນໃຫ້ເປັນທຶນ ແລ້ວກໍມາສ້າງມາສາພັດທະນາປະເທດຊາດ. ພວກທ່ານໝູນຊັບພະຍາກອນທຳມະຊາດນັ້ນໄປຢູ່ ແຕ່ວ່າເອົາເຂົ້າຖົງພວກທ່ານ. ອັນນີ້ມັນ ປະເທດຊາດມັນກໍທຸກຈົນລົງ ແລ້ວກໍປະຊາຊົນເຮັດແນວໃດ ຫາວຽກເຮັດງານທຳກໍບໍ່ມີ. ມັນກໍຍ້ອນພວກທ່ານເອງຫັ້ນແຫຼະ ລະບອບການປົກຄອງຂອງພວກທ່ານນີ້ແຫຼະ ວ່າຜູ້ປົກຄອງຕ້ອງໃຊ້ຫົວຄິດປັນຍາວ່າປະເທດໃດທີ່ເຂົາຈະເລີນນັ້ນ ປະຊາຊົນ ຫຼືວ່າຜູ້ນຳປະເທດຊາດມີຄວາມສາມາດ ເກັ່ງກ້າ ສາມາດສ້າງສາ ແລ້ວກໍມາພັດທະນາຕ່າງໆໃຫ້ປະຊາຊົນ. ອັນນີ້ ຖ້າພວກທ່ານຍັງເຮັດຄືເກົ່າຢູ່ ປະເທດຊາດບ້ານເມືອງຂອງລາວນີ້ ອາດຈະບໍ່ມີຕໍ່ໄປ. ອັນນີ້ຂໍໃຫ້ສົ່ງຫາອັນນັ້ນ ພວກພັກພວກລັດ ພວກປະທານປະເທດເພິ່ນ ເອົາໄປພິຈາລະນາ ໃຫ້ນຳປະເທດຊາດໃຫ້ໄປສູ່ຄວາມຈະເລີນສີວິໄລເນາະ. ເອົາ ຂໍຂອບໃຈ. ເຈົ້າ ຂອບໃຈນຳທ່ານຈັນສີ. ຂ້າພະເຈົ້ານີ້ຢາກຂໍແອດເພີ່ມເຕີມອີກໃນຄຳເຫັນຂອງທ່ານໄມໂກ ແພງດີ ກ່ຽວກັບເລື່ອງທີ່ວ່າ ບໍ່ໃຫ້ເພິ່ນຫຼຽວຊ້າຍຫຼຽວຂວາໄປໄກ ຫຼຽວຊ້າຍຫຼຽວຂວາໄປຫາອ້າຍນ້ອງເພິ່ນທີ່ວ່າຖືວ່າຮັກແພງກັນ ຫວຽດນາມຫັ້ນນະ ອັນຕົວຢ່າງອັນຂອງຫວຽດນາມ ມັນການພັດທະນາຂອງເຂົາເຈົ້າມັນກ້າວໜ້າສ່ຳໃດ. ມາເວົ້າເລື່ອງຕົ້ນຕໍທີ່ການສ້າງຄວາມຄຽດແຄ້ນນັ້ນ ດ່າອາເມລິກາຫັ້ນນະ. ຫວຽດນາມຫັ້ນ ເຂົາດ່າບໍ່ອາເມລິກາດຽວນີ້? ເຂົາບໍ່ໄດ້ດ່າອາເມລິກາລະຕົວະ ແມ່ນຕົວະ ທ່ານໄມໂກ ແພງດີ. ເຂົາຫຼີກລ່ຽງຊ້ຳນະ. ການຄ້າຂອງຫວຽດນາມກັບອາເມລິກາປີໜຶ່ງເປັນເກີນກວ່າ 100 ກວ່າບິລຽນໂດລາ. ຫວຽດນາມສົ່ງອອກໄປຂາຍເຂົ້າມາອາເມລິກາ, ອາເມລິກາເຊັ່ນດຽວກັນ. ມາຮອດມື້ນີ້ ປັດຈຸບັນນີ້ທີ່ເຮົານັ່ງເວົ້າຢູ່ນີ້ ສາຍສຳພັນຂອງເຂົາເຈົ້ານີ້ນະ ເລີ່ມຕົ້ນແມ່ນການເມືອງ ເປີດການທູດກັນ, ສອງມາກໍການເສດຖະກິດ ນີ້ກໍຄ້າຂາຍກັນນັບມື້ນັບເພີ່ມທະວີຂຶ້ນ, ສ້າງຄວາມອຸດົມສົມບູນໃຫ້ແກ່ປະເທດຫວຽດນາມຢ່າງມະຫາສານ, ປະຊາຊົນໄດ້ຢູ່ດີກິນດີ. ຢູ່ດີກິນດີແລ້ວ ເຂົາເຈົ້າມີເງິນມີຄຳ ສ້າງສາສົ່ງເສີມການສຶກສາຂອງເຂົາເຈົ້າ. ເຫັນບໍ່? ອັນນີ້ຄວາມສຳຄັນທີ່ສຸດເດ້. ທ້າຍສຸດນີ້ ບໍ່ແມ່ນແຕ່ເສດຖະກິດນີ້ ສາຍສຳພັນນີ້ຂະຫຍາຍໄປການພົວພັນທາງທະຫານ. ເຄີຍຄິດບໍ່ວ່າຫວຽດນາມກັບອາເມລິກາເປີດສົງຄາມກັນ ກໍວ່າຫວຽດນາມຊະນະລະ, ແຕ່ທີ່ຈິງໃນພາບການໂຄສະນາຊວນເຊື່ອຂອງເພິ່ນນັ້ນ ເພິ່ນກໍວ່າຫວຽດນາມໄຊຊະນະ, ແຕ່ທີ່ຈິງແລ້ວບໍ່ແມ່ນ. ອາເມລິກາຖອຍໂຕອອກຈາກຫວຽດນາມ ເນື່ອງຈາກວ່າປະຊາຊົນອາເມລິກັນບໍ່ມັກ ກໍຖອນກຳລັງທະຫານອອກ. ເວລາຖອນກຳລັງທະຫານອອກແລ້ວ ກອງກຳລັງຂອງເສລີພາກໃຕ້ຢູ່ໃນລາວກໍອ່ອນແອລົງ ແລ້ວພວກເພິ່ນກໍສວຍໂອກາດຂຶ້ນຍຶດອຳນາດຊຸມື້ນີ້ລະ ເຮົາເວົ້າກັນ. ມາຮອດຊຸມື້ນີ້ນະ ເວົ້າງ່າຍໆໂລດ ຫວຽດນາມມັນກັບອາເມລິກາໄດ້ຜູກພັນເພີ່ມການຮ່ວມມືທາງທະຫານນີ້ນະ ແໜ້ນແຟ້ນເດ້. ດຽວນີ້ນີ້ ເຮືອບັນທຸກເຄື່ອງບິນຂອງອາເມລິການະ ລຳທີ່ເຂົາເຈົ້າເອົາໄປໃຊ້ຖິ້ມລະເບີດຢູ່ໃນຕາເວັນອອກກາງນະ ມາຈອດຢູ່ທ່າເຮືອດານັງຂອງຫວຽດນາມຫັ້ນເດ້. ແມ່ນຫຍັງ? ມັນສັນຍາລັກເບິ່ງການປ່ຽນແປງຂອງຜູ້ນຳຂອງຫວຽດນາມ. ເຂົາເຈົ້າມີຄວາມກ້າຫານ, ເຂົາເຈົ້າຮູ້ຈັກຄວາມໂຕຈິງມັນເປັນຫຍັງ, ເຂົາເຈົ້າຮັບປ່ຽນເພື່ອຜົນປະໂຫຍດຂອງປະເທດເຂົາເຈົ້າເອງ, ຂອງປະຊາຊົນ ແລະ ຂອງເຂົາເຈົ້າຫັ້ນເອງເດ້. ໃຫ້ພີ່ນ້ອງລາວເຮົາຕິດຕາມທາງໃນ ຢູ່ທາງໃນເດີ. ລູກລາວຫຼານລາວທີ່ເກີດລຸ້ນ 1975 ນີ້ນະ ທີ່ບໍ່ຮູ້ຈັກປະຫວັດສາດແທ້ຈິງ. ປະຫວັດສາດທີ່ພວກທ່ານຮຽນນັ້ນ ແມ່ນປະຫວັດສາດຂີ້ຕົວະຈອມປອມຂຽນຂຶ້ນໂດຍພັກປະຊາຊົນປະຕິວັດລາວ. ການບິດເບືອນຄວາມຈິງຄືທ່ານທອງລຸນມັກເວົ້າ ແລະ ແມ່ນພວກທ່ານນັ້ນລະເອງ ພວກຄະນະນຳພາຂອງພວກທ່ານນັ້ນລະເອງ. ຄຳເວົ້າຂອງເພິ່ນໃນວາລະອັນກອງປະຊຸມ ເພິ່ນໄດ້ໃຫ້ໂອວາດແກ່ຄະນະນຳຂອງເພິ່ນນີ້ກໍ ເພິ່ນເວົ້າ ຈຸດອຸດຕັນນະ ທຳອິດຫັ້ນນະ ຂອງແນວນະໂຍບາຍບໍລິຫານປະເທດຂອງລາວນີ້ ບໍ່ແມ່ນເກີດຈາກແນວທາງນະໂຍບາຍ ຫາກເກີດຢູ່ກັບຄວາມສາມາດຂອງບຸກຄະລາກອນເດ້. ເພິ່ນຮ້ອງບັນດາສະຫາຍ ເພິ່ນເວົ້າ ທ່ານທອງ ເພິ່ນຍັງບໍ່ໄດ້ຖິ້ມໃດ. ຂໍລຽນບັນດາສະຫາຍ ແມ່ນຕົວທ່ານໄມໂກແພງດີ ເພິ່ນເວົ້າຈັ່ງຊັ້ນເດ້. ກໍແມ່ນຫຍັງ? ກໍແປວ່າເພິ່ນເວົ້ານີ້ ເພິ່ນມີຄວາມຈິງໃຈ ຢາກປ່ຽນແທ້ບໍ? ຂ້າພະເຈົ້າຄິດວ່າເພິ່ນຢາກປ່ຽນ ເພິ່ນຢາກສົ່ງສັນຍານໃຫ້ກັນວ່າເຮົາຈະຕ້ອງໄດ້ປ່ຽນນະ. ເພິ່ນເວົ້າວ່າ ອັນນ່າ ຜູ້ນຳພິເສດທີ່ສຸດນີ້ນະ ຜູ້ນຳຫຼັກແຫຼ່ງນະ ຜູ້ນຳຫຼັກແຫຼ່ງນີ້ແມ່ນໃຜ? ກໍໜຶ່ງ ກໍແມ່ນປະທານປະເທດ ກໍທ່ານທອງລຸນ ສີສຸລິດ. ຕໍ່ລົງມາກໍຄະນະກົມການເມືອງ ສະມາຊິກຫັ້ນແຫຼະ 11 ທ່ານເພິ່ນນັ້ນແຫຼະ ຢູ່ຫັ້ນ. ຕໍ່ມາກໍແມ່ນຄະນະລັດຖະບານ ຕໍ່ມາກໍແມ່ນສະມາຊິກ ແມ່ນສະພາແຫ່ງຊາດ ສະພາແຂວງ ແລ້ວກໍຕາແສງ ແລ້ວກໍບ້ານ. ລະບົບຂອງເພິ່ນບໍລິຫານ ເພິ່ນຕັ້ງຈັ່ງຊັ້ນເດ້ ກໍຕ້ອງປະຕິບັດ ການປະຕິບັດ. ແຕ່ວ່າເພິ່ນ ເມື່ອກ່ອນນັ້ນ ເພິ່ນເວົ້າແນວໜຶ່ງ ເພິ່ນເນັ້ນໜັກເລື່ອງອຸດົມການ ເພິ່ນບໍ່ໃຫ້ມີຄວາມຄອນແຄນ ເພິ່ນເວົ້າຫັ້ນນະ ບໍ່ກ້າວໜ້າ ເຫັນບໍ່? ບັດນີ້ມາຟັງຄັກໆຂອງທ່ານທອງລຸນເວົ້າແລ້ວ ອາດຈະມີການປ່ຽນແປງແລ້ວ. ເພິ່ນຖາມສະມາຊິກເພິ່ນວ່າ ເຮົາຊິຮັບໄດ້ບໍ່ ຫັ້ນເດ້ນີ້ ຟັງເວົ້ານີ້ນະ. ຄັນຮັບ ໝາຍຄວາມມັນຕ້ອງມີການປ່ຽນແປງ ໂດຍສະເພາະເລື່ອງເສດຖະກິດ. ຄັນການຮັບການປ່ຽນແປງ ເອົາລະບອບນາຍທຶນເຂົ້າໄປ ມັນຕ້ອງໄດ້ປ່ຽນກົດໝາຍ. ຄັນປ່ຽນກົດໝາຍ ກໍໝາຍຄວາມວ່າ ສິດ ແລະ ອຳນາດມັນຊິບໍ່ໄດ້ຄືເກົ່າເດ້. ພວກເພິ່ນຊິຍອມຮັບໄດ້ບໍ່? ອັນໂຕນີ້ຂ້າພະເຈົ້າຄິດວ່າທ່ານທອງລຸນນັ້ນຖາມຄະນະເພິ່ນຈັ່ງຊັ້ນ. ອັນນີ້ນະ ແປນຳກັນດີໆ ເລິກໆເດ້. ຂ້າພະເຈົ້າຕີລາຄາຈັ່ງຊັ້ນເດ້ ດຽວນີ້. ນັ້ນລະ ທ່ານຜູ້ຊົມຢູ່ທາງບ້ານ ລູກລາວຫຼານລາວ ທີ່ເກີດໃໝ່ໃຫຍ່ລຸນນີ້ລະ ຫຼັງ 1975 ນີ້ມາ ການສິດສອນ ການປູກຄວາມຄິດໃຫ້ກຽດຊັງລາວຊຶ່ງກັນແລະກັນ ສ້າງສັດຕູຊຶ່ງກັນແລະກັນນີ້ນະ ມັນແມ່ນແຜນຂອງພັກປະຊາຊົນປະຕິວັດລາວ ຊຶ່ງນຳເອົາລະບອບສັງຄົມນິຍົມນີ້ເຂົ້າມາປະເທດ ມາບໍລິຫານປະເທດໃນ 1975 ມັນຢູ່ຫັ້ນໃດ. ເພິ່ນຄິດວ່າໂລກນີ້ນະ ມັນຈະໄປຕາມລະບອບສັງຄົມນິຍົມນີ້ຢ່າງບໍ່ມີວັນຢຸດຢັ້ງ, ແຕ່ມັນບໍ່ເປັນຈັ່ງຊັ້ນ. ລະບອບສັງຄົມນິຍົມໃນສະຕະວັດທີ 21 ນີ້ ກາຍເປັນລະບອບບໍລິຫານ ແລະ ປົກຄອງທີ່ລ້າຫຼັງທີ່ສຸດໃນຍຸກໃໝ່ ສະໄໝໃໝ່. ອັນນີ້ນີ້ສຳຄັນ. ການພັດທະນາໂລກໝູນວຽນໄປຢ່າງບໍ່ຢຸດຢັ້ງ. ດຽວນີ້ເຂົ້າຂັ້ນຢູ່ໃນໄຮເທັກແລ້ວເຮົາເວົ້າ. ແຕ່ວ່າເຮົາຍັງຊິມາເວົ້າຄວາມເວົ້າແບບທີ່ວ່າເພິ່ນເອົາມາ ຮ້ອງວ່າມະນຸດຖ້ຳຫັ້ນນະ. ຂ້າພະເຈົ້າບໍ່ໄດ້ມັກເດ້ວ່າມະນຸດຖ້ຳນີ້ກໍ ມັນມາແປຟັງມັນຄັກໆລະ ມັນເປັນຄຳເວົ້າທີ່ຍັງຖືກຕ້ອງກັບຄະນະບໍລິຫານຢູ່ໃນລາວປັດຈຸບັນນີ້ເດ້. ແຕ່ກີ້ຂ້າພະເຈົ້າບໍ່ຢາກເວົ້າ ເພາະມັນເປັນການ ຄັນຊິເວົ້າລະລົດລາຄາຄືວ່າແລ້ວ ແຕ່ວ່າມາເບິ່ງແລ້ວ ບໍ່ຍອມປ່ຽນ ບໍ່ຍອມແປງ ໃຜຊິເວົ້າຫຍັງກໍຕາມ ຫູມືດ ຕາໃສຢູ່ແຈ້ງຢູ່ ແຕ່ຫາກຕາບອດ, ຫູໄດ້ຍິນດີຢູ່ ແຕ່ຫາກບໍ່ໄດ້ຍິນໃນຄຳເວົ້າອັນຖືກຕ້ອງ, ຮັບບໍ່ໄດ້ ເພາະວ່າມັນຂັດກັບນະໂຍບາຍຂອງເພິ່ນ. ຂ້າພະເຈົ້າເວົ້າຈັ່ງຊັ້ນ ຂ້າພະເຈົ້າເວົ້າຜິດບໍ່? ທ່ານຈັນສີ ທ່ານໄມໂຄແພງດີ. ຫັ້ນລະ ມັນເປັນຈັ່ງຊັ້ນ. ພວກເຮົາຈຶ່ງນຳມາສະເໜີນີ້ ບໍ່ແມ່ນວ່າຈົງແຈ້ງຢາກຈະທຳລາຍດ້ອຍ ລາຄາທ່ານປະທານປະເທດ ທ່ານ ທອງລຸນ ສີສຸລິດ ບໍ່ແມ່ນ. ເພິ່ນກໍເວົ້າດີ ຫາກແຕ່ວ່າເພິ່ນເວົ້າໄປແລ້ວ ບໍ່ມີຄວາມສັກສິດ ບໍ່ມີການປ່ຽນແປງຫຍັງໝົດ. ການຄໍຣັບຊັນຍັງຢູ່ຄືເກົ່າ. ບັນຫາໜັກໜ່ວງທີ່ສຸດ ນີ້ລະ ບັນຫາອຸດຕັນໃນຄວາມຈະເລີນຂອງລາວປັດຈຸບັນນີ້ ບັນຫາຄໍຣັບຊັນ ກໍຍ້ອນຫຍັງ? ຍ້ອນລະບົບບໍລິຫານປະເທດ ປົກຄອງປະເທດຫັ້ນ ເປັນລະບົບທີ່ລ້າຫຼັງ ກາຍຍາມກາຍເວລາ ເຂົາບໍ່ໃຊ້ແລ້ວໃນໂລກນີ້. ຍັງເຫຼືອຕັ້ງແຕ່ສີ່ຫ້າປະເທດເທົ່ານັ້ນຢູ່ໃນໂລກນີ້ ຍັງຖືລະບົບນີ້ເກົ່າ ແຕ່ວ່າຍັງຊ້ອນເອົາລະບົບນາຍທຶນເຂົ້າໄປເດ້. ຕົວຢ່າງຈີນ, ຫວຽດນາມ ຊັ້ນເຫັນບໍ່? ເອົາລະບົບນາຍທຶນນີ້ເຂົ້າໄປແຝງໃສ່ໃດ ໄປເຕີມອົກຊີເຈນ ຈົນວ່າຫັນໃຈຕໍ່ໄດ້ ຕ້ອງພັດທະນາປະເທດໄດ້ເດ້. ຂໍຂອບໃຈ ທ່ານໄມໂກ ເພັງດີ ວ່າຈັ່ງໃດ? ຢາກເພີ່ມອັນໜຶ່ງ ເຊີນເລີຍ ລາຈາກກັນເນາະ ຢາກວ່າຈັ່ງຊີ້ເນາະ ເຮົາກໍຮູ້ແລ້ວວ່າ ເຮົາເບິ່ງໃນໄລຍະມານີ້ ທ່ານ ທອງລຸນ ກະ ການເວົ້າກັນ ການຈາ ກະມີການປ່ຽນຫຼາຍ ເວົ້າງ່າຍໆຊະ ເພິ່ນຢາກເອົາອີງໃສ່ຕາມສະພາບຕົວຈິງ ເວົ້າງ່າຍໆ ກະເລື່ອງຂອງປະຊາຊົນນີ້ແຫຼະ. ດຽວນີ້ຢ່າສູ່ລືມບອກວ່າ ທ່ານ ທອງລຸນ ຕ້ອງເຂົ້າໃຈ ປະຊາຊົນລາວນີ້ນະ ເຂົາເກັ່ງ ແລ້ວກໍເຂົາເຂົ້າໃຈໄປນຳເລື່ອງໂຊຊຽວມີເດຍແລ້ວ. ດຽວນີ້ເລື່ອງອຳນາດຂອງໂຊຊຽວມີເດຍນີ້ມັນໄປໄກແລ້ວ. ປານນັ້ນທ່ານຍັງຊິມາຝືນ ຊິມາຄຸ້ມຄອງໃນການເຮັດ ຫຼິ້ນໂຊຊຽວມີເດຍຢູ່ ມັນບໍ່ໄດ້ ມັນບໍ່ເວີກ. ຫຼາຍປະເທດລະເຂົາລົງເຮັດ ແຕ່ມັນບໍ່ໄປ. ເພາະສະນັ້ນ ຖ້າທ່ານ ທອງລຸນ ບໍ່ມີການປ່ຽນແປງອັນໃດອັນໜຶ່ງຢູ່ໃນລາວນີ້ນະ ມັນຈະສູ້ດ້ານປະຊາຊົນບໍ່ໄດ້. ເພາະຫຍັງ? ປະຊາຊົນເຂົາຫຼິ້ນ ເຂົາໄປເຮັດໂຊຊຽວມີເດຍ ເຂົາທົ່ວພັນ ເຂົາຮູ້ເບິດທຸກສິ່ງທຸກຢ່າງ ສະພາບການຂອງໂລກໄປແນວໃດ ຄວາມກ້າວໜ້າດ້ານວິທະຍາສາດແນວໄປແນວໃດ ການເໜັງຕີງຂອງໂລກ ການປ່ຽນແປງຂອງໂລກໄປແນວໃດ ເຂົາໄປເກັ່ງ ເຂົາຮູ້ເບິດ. ເພາະສະນັ້ນ ຖ້າທ່ານບໍ່ມີການປ່ຽນແປງທິດທາງນະໂຍບາຍແບບໃໝ່ຂອງທ່ານນະ ແມ່ນວ່າທ່ານຈະມີບັນຫາໄປຕະຫຼອດນີ້ນະ. ແລະອີກອັນໜຶ່ງຢາກໃຫ້ອີກ ເຫັນບໍ່ ຜ່ານມາເຮົາກໍຮູ້ນຳກັນ ມີຄະນະຜູ້ແທນຂອງຝ່າຍການເງິນຂອງອາເມລິການີ້ກໍໄດ້ໄປຢ້ຽມຢາມລາວ ແລ້ວກໍມາສຶກສາຄວາມເປັນໄປໄດ້ ຈະມາລົງທຶນຢູ່ໃນ ສປປ ລາວ. ຂ້າພະເຈົ້າວ່າ ທາງລັດຖະບານ ສປປ ລາວ ຄວນຮັບ ເອົາໄປເຮັດເບິ່ງດູ ໃຫ້ມັນມີໝົດຢູ່ໃນຫັ້ນ. ການເສດຖະກິດຂອງຫວຽດນາມເປັນແນວໃດ ຂອງຈີນ ຝ່າຍຈີນເປັນແນວໃດ ແລ້ວກໍຂອງຝ່າຍຕາເວັນຕົກແນວໃດ ເອົາໄປເຮັດເບິ່ງ. ແລ້ວຜູ້ເຈົ້າຂອງປະເທດນັ້ນແມ່ນທ່ານນັ້ນ ທ່ານແມ່ນຄຸ້ມຄອງເອົາ ຊິຄຸ້ມຄອງແນວໃດ ບໍລິຫານແນວໃດ ແມ່ນພວກທ່ານເຮັດ. ຢາກວ່າແນວນັ້ນ ເອົາໄປລອງເບິ່ງ ເອົາໄປແຂ່ງຂັນກັນເບິ່ງ ກໍແມ່ນທ່ານເອງເດ້. ດຽວນີ້ລະ ເຮົາເວົ້າເລື່ອງຜົນປະໂຫຍດ ຜົນປະໂຫຍດໃຫ້ໄປ ໃຫ້ທ່ານ ພວກທ່ານໄດ້ ໃຫ້ປະຊາຊົນລາວໄດ້ ໃຫ້ປະເທດລາວໄດ້. ຂ້າເຈົ້າຢາກວ່າຊັ້ນ. ເພາະສະນັ້ນ ເມື່ອຮອດທາງນີ້ລະ ທ່ານຕ້ອງມີການໝູນປ່ຽນ ປ່ຽນແປງແນວທິດທາງໃໝ່ ຊິເຮັດແນວໃດ ເສດຖະກິດມັນຈັ່ງຊິໄປ. ຖ້າທ່ານບໍ່ປ່ຽນແປງ ມັນກໍຢູ່ແບບນັ້ນ ລະແຮ່ງມື້ຊິຮຸດຊິຫ້ຽນໄປ ດ້ານເສດຖະກິດຂອງລາວ ທັງຊິມື້ນັບລົງຄ່ອຍໄປ. ອັນນີ້ຂ້າພະເຈົ້າໃຫ້ຄຳເຫັນເດີ ຢາກໃຫ້ທ່ານ ທອງລຸນ ນີ້ປ່ຽນ. ແຕ່ວ່າທ່ານ ທອງລຸນ ຊິເຂົ້າໃຈລະ ມາຮອດນີ້ ທ່ານອອກມາເວົ້າເບິດລະ ອອກເວົ້າມາເທື່ອເລັກເທື່ອນ້ອຍ ເທື່ອເລັກເທື່ອນ້ອຍ ເຮົາເຂົ້າໃຈລະວ່າຄວາມຮູ້ສຶກ ຄວາມຮັບຮູ້ຂອງທ່ານແນວໃດ ພວກເຮົາຮູ້ແລ້ວດຽວນີ້. ອັນນີ້ລະ ຢາກໃຫ້ທ່ານມີສະຕິ ຄິດເບິ່ງ ຄົ້ນຄວ້າເບິ່ງ ອັນໃດມັນໄດ້ມັນເສຍ ອັນໃດມັນຊິໄປ ໃຫ້ທ່ານເຮັດ ເພາະວ່າທ່ານເປັນປະທານໃຫຍ່ຂອງປະເທດຊາດ. ໂອເຄ ເອົາ ຂອບໃຈທ່ານວັນຫຼັງ. ເຈົ້າ ທ່ານຊີເດ້. ອ້າວ ໝົດເວລາແລ້ວ ພໍແລ້ວ ໄດ້ແລ້ວ ຂອບໃຈ. ຂ້າພະເຈົ້ານີ້ຢາກຂໍເພີ່ມໜ້ອຍໜຶ່ງ ຊ່ອຍ ອັນນ່າ ຄຳເຫັນຂອງທ່ານໄມໂກ ເພັງດີ ຢາກຂໍສະເໜີໃຫ້ທ່ານ ທອງລຸນ ສີສຸລິດ ລະ ອັນຄຳເພິ່ນເວົ້າວ່າກ້າວກະໂດດຂຶ້ນສູ່ສັງຄົມນິຍົມຫັ້ນນະ ຢາກໃຫ້ເພິ່ນເຊົາເວົ້າຊະ. ຄັນໃດກ້າວຂຶ້ນສັງຄົມນິຍົມນີ້ເບິດຂັ້ນລະນາ ເບິດແລ້ວ. ກະໂດດ ບັດນີ້ຄັນກະໂດດຂຶ້ນສັງຄົມນິຍົມ ກະໂດດລົງເຫວ ເທົ່ານັ້ນໃນສາຍຕາຂອງອັນຂ້າພະເຈົ້າເບິ່ງນີ້ນະ. ກໍມີ ຢາກຂໍແນະນຳ ເພິ່ນເປັນປະທານປະເທດ ເພິ່ນເປັນຜູ້ໃຫຍ່ແລ້ວ ແຕ່ອັນນີ້ແມ່ນຄວາມຄິດຄວາມເຫັນຂອງຂ້າພະເຈົ້າ ຢູ່ໃນລະບອບຂອງເສລີ ປະຊາທິປະໄຕ ປະຊາຊົນມີສິດອອກສຽງເວົ້າໄດ້ ບໍ່ແມ່ນບໍ່ສ່ວນຕົວເດີ ແຕ່ໃນແນວນະໂຍບາຍເພິ່ນກໍເວົ້າແລ້ວເດ້ ເພິ່ນວ່າ ຈຸດອຸດຕັນຫັ້ນນະ ມັນບໍ່ແມ່ນຈາກແນວນະໂຍບາຍ ເພິ່ນບອກຫັ້ນນະ ແຕ່ມັນເກີດຈາກຄວາມສາມາດຂອງບຸກຄະລາກອນເພິ່ນເອງ ຄະນະເພິ່ນນັ້ນເອງ. ນີ້ແຫຼະ ເພິ່ນເວົ້າມາຫຼາຍສິບເທື່ອແລ້ວ ແມ່ນໝາຍຄວາມຄະນະນຳຂອງເພິ່ນນັ້ນລະ ຄະນະຂອງເພິ່ນເອງນັ້ນລະ ແຕ່ສູງເຖິງຕ່ຳຫັ້ນລະ ແມ່ນບໍ່ໄດ້ຍິນເລີຍ ບໍ່ຮູ້ຈັກ ແລ້ວກໍບໍ່ຍອມປະຕິບັດແຫຼະ ຄັນຊິເວົ້າ. ສະແດງວ່າລະບອບບໍລິຫານປົກຄອງປະເທດ ລະບົບທີ່ເພິ່ນເອົານຳມາໃຊ້ບໍລິຫານປະເທດນີ້ ແມ່ນລົ້ມເຫຼວແລ້ວ. ຖ້າເຮົາຟັງນີ້ເດ້ ຄັນແປກໍແປກັນນີ້ເດ້ ຕາມແປຄວາມຈາກຄວາມຂອງທ່ານ ທອງລຸນ ສີສຸລິດ ນີ້ເວົ້ານີ້ ແມ່ນລົ້ມເຫຼວແລ້ວ. ຕື່ນເຖີດພີ່ນ້ອງຊາວລາວເອີຍ ໜີຍ້າຍປະເທດ. ຊີວິດການເປັນຢູ່ຂອງພວກທ່ານຈະດີຂຶ້ນ ຈະຕ້ອງແມ່ນພວກທ່ານເອງເປັນຜູ້ມີສິດໄດ້ເຂົ້າຮ່ວມໃນການບໍລິຫານປະເທດ ບໍ່ແມ່ນແບບການປົກຄອງບໍລິຫານປະເທດໃນປັດຈຸບັນ ຊຶ່ງເປັນລະບອບພັກດຽວຜະເດັດການ ຈາກນຳມາໃຊ້ນຳບໍລິຫານປະເທດ ບັງຄັບໃຫ້ປະຊາຊົນຮັບຮູ້ ສ້າງຄວາມຊອບທຳໃຫ້ໂຕເອງ ຈາກພັກປະຊາຊົນປະຕິວັດລາວ ເປັນລະບອບທີ່ລ້າຫຼັງ ຈະບໍ່ນຳຄວາມຈະເລີນມາສູ່ປະເທດຊາດຫຍັງໝົດ. ຖ້າບໍ່ມີການປ່ຽນແປງ ປະເທດຊາດ ແລະ ປະຊາຊົນລາວໃນປະເທດທັງໝົດ ຈະຈົມຢູ່ກັບຄວາມທຸກຍາກແສນສາຫັດນີ້ຢູ່ຕໍ່ໄປ. ຕື່ນເຖີດພີ່ນ້ອງຊາວລາວ ເຖິງເວລາແລ້ວ. ມື້ນີ້ລາຍການທີ່ທ່ານຊົມຢູ່ຂະນະນີ້ ແມ່ນລາຍການນຳສະເໜີຂ່າວວິຈານປະຈຳສັບປະດາ ຮ້ອງວ່າລາຍການເຈາະບັນຫາຊອກຫາທາງອອກ ນຳສະເໜີໂດຍອົງການພັນທະມິດເພື່ອປະຊາທິປະໄຕໃນລາວຈາກສະຫະລັດອາເມລິກາ. ໃນມື້ນີ້ເວລາໄດ້ໝົດລົງແລ້ວ, ພວກເຮົາທັງສາມຂໍລາຈາກພໍ່ແມ່ພີ່ນ້ອງໄປກ່ອນ. ໂອກາດໜ້າພໍ້ກັນໃໝ່. ຄວາມສຸກສົມຫວັງຈົ່ງມີແກ່ທ່ານຜູ້ຟັງ ແລະ ຜູ້ຕິດຕາມທຸກໆທ່ານ. ສະບາຍດີ. ທ່ານຜູ້ມີກຽດ ພີ່ນ້ອງມວນຊາດທຸກໆເຜົ່າ ທີ່ຮັກແພງນັບຖື, ການສະເຫຼີມສະຫຼອງປີໃໝ່ເປັນໂອກາດໜຶ່ງທີ່ຈະມາໃຫ້ເຕົ້າໂຮມກັນ ເພື່ອຕ້ອນຮັບປີໃໝ່ດ້ວຍຄວາມມ່ວນຊື່ນ ແລະ ດ້ວຍຄວາມຫວັງ. ນີ້ກໍເປັນໂອກາດໃຫ້ພວກເຮົາສະແດງສິລະປະວັດທະນະທຳ ແລະ ປະຕິບັດປະເພນີອັນດີງາມຂອງພວກເຮົາ. ເຖິງແມ່ນວ່າພວກເຮົາຈະເປັນອົບພະຍົບມາຢູ່ນອກປະເທດກໍຕາມ, ພວກເຮົາຕ້ອງພິທັກຮັກສາສົມບັດລາວທຸກໆເຜົ່ານີ້ໄວ້ ແລະ ສົ່ງຕໍ່ໄປໃຫ້ຄົນລຸ້ນໃໝ່. ດຽວນີ້ຄອບຄົວຊາວລາວອົບພະຍົບລາວທຸກໆເຜົ່າໄດ້ປັບຕົວເຂົ້າໃນສັງຄົມອາເມລິກັນໝົດແລ້ວ, ຢູ່ກິນແບບຊາວອາເມລິກັນ, ເປັນພົນລະເມືອງທີ່ນັບຖືສິດທິ ແລະ ກົດໝາຍ, ພາໃຫ້ຂ້າພະເຈົ້າມີຄວາມພາກພູມໃຈເປັນຢ່າງຍິ່ງ. ປີ 2025 ນີ້ມີຄວາມໝາຍພິເສດສຳລັບພວກເຮົາ, ເພາະມັນເຕືອນເຮົາວ່າເປັນເວລາ 50 ປີແລ້ວ, ຄືເຄິ່ງສະຕະວັດ, ນັບຕັ້ງແຕ່ເຮົາຈຳເປັນໜີຈາກບ້ານເກີດເມືອງນອນຂອງພວກເຮົາມາ, ເພາະຄອມມິວນິດໄດ້ຍຶດອຳນາດ ແລະ ເອົາລະບອບການເມືອງແບບຜະເດັດການມາປົກຄອງ. ພວກເຮົາຂໍສະແດງຂອບໃຈ ແລະ ຄວາມກະຕັນຍູຕໍ່ຜູ້ນຳ ແລະ ປະຊາຊົນຂອງທຸກປະເທດ ທີ່ໄດ້ຕ້ອນຮັບພວກເຮົາໃນໄລຍະເວລາອັນໂສກເສົ້ານັ້ນ. ທຸກວັນນີ້ພວກເຮົາຢູ່ກິນດີພໍສົມຄວນ ກໍຍ້ອນເຮົາມີວຽກງານທຳ ຫາລ້ຽງຊີບມາສູ່ຄອບຄົວ, ແຕ່ພວກເຮົາກໍຍັງຄິດຫາເພື່ອນພີ່ນ້ອງ ແລະ ປະຊາຊົນທີ່ຫຼົບໜີຄອມມິວນິດບໍ່ໄດ້ຈຳເປັນຢູ່ໃນລັດທິນັ້ນ, ຂາດເສລີພາບ, ທຸກຍາກໃນທຸກໆດ້ານ, ບ້ານເມືອງພັດທະນາໄດ້ຍາກ, ມີວິກິດອັນນັ້ນອັນບໍ່ເຊົາ. ມໍ່ມານີ້ແມ່ນວິກິດເງິນເຟີ້. ຖ້າທ່ານເຫັນວ່າບາງບ່ອນມີການສ້າງຕຶກສູງໆ, ຢ່າເຂົ້າໃຈຜິດ. ມັນແມ່ນເຂດທີ່ລັດຖະບານເອົາດິນໃຫ້ຈີນເຊົ່າ 50 ປີ ຫຼື 99 ປີ. ລັດຖະບານລາວບໍ່ມີບົດບາດສຳຄັນໃນການສ້າງສາຕຶກພວກນັ້ນ. ສຳລັບປີຕໍ່ໄປ, ຂ້າພະເຈົ້າຍັງບໍ່ເຫັນວ່າຈະມີແວວຫຍັງໃນສະຖານະການຈະດີຂຶ້ນ. ໃນໂອກາດປີໃໝ່ມົ້ງ 2026 ນີ້, ຂ້າພະເຈົ້າຂໍປະສິດປະສາດພອນປີໃໝ່ໃຫ້ແດ່ພວກທ່ານທຸກໆຄົນ. ຈົ່ງມີແຕ່ຄວາມຢູ່ເຢັນເປັນສຸກ, ຄວາມທຸກຢ່າໄດ້, ຄວາມໄຂ້ຢ່າມີ. ຂໍໃຫ້ໄດ້ສົມດັ່ງຄວາມມັກຄວາມປາດຖະໜາທຸກສິ່ງທຸກປະການເທີ້ນ. ຂໍຂອບໃຈ. ສາທຸ.